ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ຮັກແພງ. ໂທລະພາບແຫ່ງຊາດລາວຂໍຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດໃນພິທີປິດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ຂ້າພະເຈົ້າ ສຸລິນທາ ສຸທິທຳ ພ້ອມດ້ວຍ ເພັດອຸດົມ ສຸຄັນໂທ ຮັບໜ້າທີ່ເປັນພິທີກອນດຳເນີນການຖ່າຍທອດສົດໃນຄັ້ງນີ້. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 6 ມັງກອນ 2026 ເປັນຕົ້ນມາ ຈົນມາຮອດມື້ນີ້ທີ 8 ມັງກອນ 2026 ກໍຈະມີພິທີປິດຢ່າງເປັນທາງການ. ເຊິ່ງການດຳເນີນກອງປະຊຸມໃນ 2 ວັນທີ່ຜ່ານມານີ້ ດຳເນີນກອງປະຊຸມພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວສູ່ສັງຄົມນິຍົມ. ເຊິ່ງໃນວາລະຂອງການດຳເນີນກອງປະຊຸມກໍໄດ້ມີການຄົ້ນຄວ້າພິຈາລະນາຮັບຮອງເອົາສີ່ເອກະສານທີ່ສຳຄັນຄື ຮ່າງໂຄງການການເມືອງສະບັບທີ 3 ຂອງພັກ, ຮ່າງການລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ພ້ອມດ້ວຍຮ່າງກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12. ເຈົ້າ, ແລະ ພ້ອມດຽວກັນນັ້ນ, ຜູ້ແທນທີ່ເຂົ້າຮ່ວມກອງປະຊຸມກໍຍັງໄດ້ໃຊ້ສິດປະຊາທິປະໄຕຂອງຕົນ ໃນການປ່ອນບັດເລືອກເອົາຄະນະບໍລິຫານງານສູນກາງພັກສະໄໝທີ 12 ຂອງພັກປະຊາຊົນປະຕິວັດລາວ ທີ່ເປັນອົງການນຳພາສູງສຸດຂອງພັກຕະຫຼອດໄລຍະສະໄໝທີ 12 ຂອງພັກ ເພື່ອເປັນການຊີ້ນຳນຳພາພາລະກິດທີ່ພັກ ແລະ ປະຊາຊົນໄດ້ມອບໝາຍໃຫ້ນັ້ນເອງ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແມ່ນກອງປະຊຸມທີ່ມີຄວາມໝາຍສຳຄັນ, ເປັນປະຫວັດສາດ, ເປັນບາດລ້ຽວອັນສຳຄັນໃນການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງຮອບດ້ານໃນການນຳພາພັກປະຊາຊົນປະຕິວັດລາວ ແລະ ຖືເປັນບັ້ນສະຫຼຸບຖອດຖອນບົດຮຽນຈາກພຶດຕິກຳຕົວຈິງ, ເປັນຂີດໝາຍທາງດ້ານການເມືອງແນໃສ່ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ ເພື່ອສືບຕໍ່ນຳພາພາລະກິດປະຕິວັດບູລະນະລະບອບປະຊາທິປະໄຕປະຊາຊົນໃຫ້ກ້າວສູ່ສັງຄົມນິຍົມ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ ແລະ ອີງຕາມວາລະຂອງພິທີປິດກອງປະຊຸມໃນມື້ນີ້, ຫຼັງຈາກທີ່ຜູ້ແທນກອງປະຊຸມ ແລະ ແຂກທີ່ຖືກເຊື້ອເຊີນ, ບັນດາການນຳຂັ້ນສູງພັກລັດປະຈຳທີ່ທີ່ຫ້ອງປະຊຸມເປັນທີ່ຮຽບຮ້ອຍແລ້ວ, ປະທານຄວບຄຸມກອງປະຊຸມ, ສະຫາຍພົນເອກ ສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ແຈ້ງສານອວຍພອນກອງປະຊຸມໃຫຍ່ຈາກບັນດາພັກເພື່ອນມິດ. ຖັດຈາກນັ້ນ, ສະຫາຍນາງ ສີໄສ ລືເດດມູນສອນ ຫົວໜ້າຄະນະຈັດຕັ້ງສູນກາງພັກ ກໍຈະໄດ້ຂຶ້ນແຈ້ງຜົນຂອງກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກ ສະໄໝທີ 12 ຂອງພັກປະຊາຊົນປະຕິວັດລາວ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຖັດຈາກນັ້ນ ຫົວໜ້າກອງເລຂາກອງປະຊຸມ ສະຫາຍ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ຈະໄດ້ຂຶ້ນຜ່ານຮ່າງມະຕິກອງປະຊຸມໃຫຍ່ ກ່ອນທີ່ປະທານຄວບຄຸມກອງປະຊຸມຈະໃຫ້ຜູ້ແທນລົງຄະແນນສຽງຮັບຮອງເອົາມະຕິກອງປະຊຸມໃຫຍ່ດ້ວຍການຍົກບັດ ແລະ ຈາກນັ້ນຄະນະບໍລິຫານງານສູນກາງພັກສະໄໝທີ 12 ຈະອ່ານຄຳສັນລະເສີນ ແລະ ມອບສໍ່ດອກໄມ້ໃຫ້ບັນດາສະຫາຍໃນຄະນະບໍລິຫານງານສູນກາງພັກສະໄໝທີ 11 ທີ່ບໍ່ໄດ້ສືບຕໍ່ລົງສະໝັກໃນຄັ້ງນີ້. ເຈົ້າ, ແລະ ຖັດຈາກນັ້ນ ຕາງໜ້າຂອງກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສູນກາງແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ສະຫະພັນກຳມະບານລາວ, ສະຫະພັນແມ່ຍິງລາວ, ຊາວໜຸ່ມເຍົາວະຊົນ ແລະ ຊາວນະຄອນຫຼວງວຽງຈັນ ກໍຈະໄດ້ຄຳນັບອວຍພອນຕໍ່ກອງປະຊຸມໃຫຍ່ໃນຄັ້ງນີ້ ແລະ ປະທານກອງປະຊຸມກໍຈະໄດ້ກ່າວຂອບໃຈຕໍ່ການຄຳນັບອວຍພອນດັ່ງກ່າວ. ແລະ ຖັດຈາກນັ້ນ ສະຫາຍເລຂາທິການໃຫຍ່ກໍຈະໄດ້ກ່າວປິດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຢ່າງເປັນທາງການ. ເຈົ້າ, ສະນັ້ນທ່ານຜູ້ຊົມທີ່ຕິດຕາມຮັບຊົມຢູ່ໃນປັດຈຸບັນນີ້ ຢາກຮູ້ລາຍລະອຽດຕ່າງໆ ຫຼື ວາລະການດຳເນີນກອງປະຊຸມໃນພິທີປິດຄັ້ງນີ້ ທຸກທ່ານສາມາດຕິດຕາມໄດ້ຜ່ານທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ຜ່ານທາງໂທລະພາບແຫ່ງຊາດລາວຊ່ອງ 3 HD ແລະ ອີກຊ່ອງທາງໜຶ່ງທີ່ທຸກທ່ານສາມາດຕິດຕາມຮັບຊົມໄດ້ກັບການໄລຟ໌ສົດຜ່ານທາງເຟສບຸກແຟນເພຈ ໂທລະພາບແຫ່ງຊາດລາວຊ່ອງ 1 ແລະ LNTV 3 HD. ເຈົ້າ, ທ່ານຜູ້ຊົມທີ່ເຄົາລົບ ແລະ ປັດຈຸບັນນີ້ ບັນດາຄະນະຜູ້ແທນ, ແຂກທີ່ເຊື້ອເຊີນ ພ້ອມດ້ວຍການນຳພັກລັດຂັ້ນສູງ ກໍຖືວ່າມາປະຈຳທີ່ຫ້ອງປະຊຸມເປັນທີ່ຮຽບຮ້ອຍແລ້ວ. ເພາະສະນັ້ນ ຂໍເຊີນທຸກທ່ານເຂົ້າໄປຮັບຊົມການດຳເນີນວາລະຂອງກອງປະຊຸມ. ເຈົ້າ. ສ່ອງໃສຂອງພັກປະຊາຊົນປະຕິວັດລາວ, ໂດຍສະເພາະກໍຄືຜົນສຳເລັດຂອງການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃນຄັ້ງນີ້ ມີຫຼາຍຜົນສຳເລັດ, ໂດຍສະເພາະກໍຄືໄດ້ມີການວາງຈຸດໝາຍປະຫວັດສາດ ການກ້າວອອກຈາກສະຖານະພາບປະເທດທີ່ດ້ອຍພັດທະນາ ດ້ວຍຄວາມມຸ່ງໝັ້ນໃນການພັດທະນາ. ປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດບັນລຸຄົບທັງສາມເງື່ອນໄຂມາດຖານຂອງອົງການສະຫະປະຊາຊາດ ເພື່ອສ້າງບາດກ້າວບຸກທະລຸໃນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026, ເຊິ່ງໃນນັ້ນມີດ້ານເສດຖະກິດ, ລາຍຮັບແຫ່ງຊາດຕໍ່ຫົວຄົນ ຫຼື GNI ບັນລຸຕາມຄາດໝາຍ, ດ້ານຊັບພະຍາກອນມະນຸດ, ດັດຊະນີຊັບສິນ ມີທ່າອ່ຽງທີ່ດີຂຶ້ນຢ່າງຕໍ່ເນື່ອງ, ດ້ານຄວາມເຂັ້ມແຂງ, ສ້າງຂີດຄວາມສາມາດໃນການຕ້ານທານຕໍ່ຄວາມບອບບາງທາງເສດຖະກິດ ແລະ ສິ່ງແວດລ້ອມ. ຍຸດທະສາດ, ລັດຖະບານໄດ້ວາງຍຸດທະສາດການຫັນປ່ຽນທີ່ໂຮງຮຽນ ເພື່ອຮັບປະກັນການພັດທະນາທີ່ຍືນຍົງ ພາຍຫຼັງການຫຼຸດພົ້ນຈາກສະຖານະພາບປະເທດດ້ອຍພັດທະນາ. ທາງດ້ານວັດທະນະທຳສັງຄົມ ແລະ ຄຸນນະພາບຊີວິດຂອງພັກ ແລະ ລັດຖະບານ ໄດ້ຖືເອົາຜົນປະໂຫຍດຂອງປະຊາຊົນເປັນກົກ, ເຊິ່ງສະແດງອອກຜ່ານຕົວເລກຕົວຈິງ. ການແກ້ໄຂຄວາມທຸກຍາກ ສາມາດຫຼຸດຜ່ອນອັດຕາຄວາມທຸກຍາກ 46 ສ່ວນຮ້ອຍ ໃນປີ 1993, 16.8 ສ່ວນຮ້ອຍ ໃນປີ 2024. ສາທາລະນະສຸກ, ລະບົບຮັບປະກັນຄຸນນະພາບກວມເອົາ 94.5 ຂອງປະຊາກອນ, ພ້ອມທັງປະຕິບັດນະໂຍບາຍທີ່ປິ່ນປົວໂດຍບໍ່ເສຍຄ່າໃຫ້ແມ່ ແລະ ເດັກນ້ອຍ ແລະ ຜູ້ທີ່ທຸກຍາກຢ່າງທົ່ວເຖິງ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຖືວ່າມື້ນີ້ກໍຈະມີວາລະພິທີປິດກອງປະຊຸມຢ່າງເປັນທາງການ, ເຊິ່ງໃນມື້ວານນີ້ຢູ່ທີ່ຫ້ອງປະຊຸມ ກໍຖືວ່າໄດ້ມີການດຳເນີນຕາມແຜນກັບວາລະກອງປະຊຸມ, ກໍໄດ້ມີການສະເໜີຮ່າງສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ນອກຈາກນັ້ນກໍຍັງໄດ້ມີການກ່າວລາໜ້າທີ່, ໂດຍສະເພາະກໍຄືສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 11 ກໍໄດ້ມີການຂຶ້ນກ່າວ ແລະ ຈາກນັ້ນສະຫາຍນາງ ສີໄສ ລືເດດມູນສອນ ຕາງໜ້າອະນຸກຳມະການກົດລະບຽບ ແລະ ບຸກຄະລາກອນ ໄດ້ມີການສະເໜີເງື່ອນໄຂມາດຖານຂອງກຳມະການຄະນະບໍລິຫານງານສູນກາງພັກສະໄໝທີ 12 ສະເໜີລາຍຊື່ຜູ້ລົງສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ປະກາດແບ່ງໜ່ວຍຄົ້ນຄວ້າ ແລະ ແຈ້ງສະຖານທີ່ກອງປະຊຸມ. ເຊິ່ງໃນວາລະຂອງຕອນແລງມື້ວານນີ້ ສັງເກດເຫັນໄດ້ວ່າ ຄະນະຜູ້ແທນສົມບູນຈາກທົ່ວປະເທດແມ່ນມີຄວາມຮັບຜິດຊອບສູງທີ່ໄດ້ເຂົ້າຮ່ວມກອງປະຊຸມ ແລະ ນອກຈາກນັ້ນກໍຍັງໄດ້ມີການປ່ອນບັດເລືອກຕັ້ງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 12 ຕື່ມອີກດ້ວຍ. ສ່ວນລາຍລະອຽດໃນການຖ່າຍທອດສົດຄັ້ງນີ້ ກໍຄືຕາມວາລະຄັ້ງນີ້ ພວກເຮົາກໍຈະໄດ້ຮັບຮູ້ໄປພ້ອມໆກັນກັບບັນດາຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 12 ພ້ອມດ້ວຍບັນດາກົມການເມືອງສູນກາງພັກ ຈະມີທ່ານໃດແດ່ທີ່ໄດ້ຖືກເລືອກຕັ້ງ. ດ້ານໃນຫ້ອງປະຊຸມໃນປັດຈຸບັນນີ້ ການນຳພັກລັດຂັ້ນສູງ, ອະດີດການນຳພັກລັດຂັ້ນສູງ ກໍຖືວ່າໄດ້ເດີນທາງເຂົ້າມາສູ່ຫ້ອງປະຊຸມ. ຈາກນັ້ນລໍຖ້າຄະນະປະທານເຂົ້າມາຄົບຈຳນວນ ກໍຈະເລີ່ມພິທີ ຫຼືວ່າວາລະປິດກອງປະຊຸມຢ່າງເປັນທາງການ. ພາບທີ່ທຸກທ່ານເຫັນໃນປັດຈຸບັນນີ້ກໍຄືການສຳຜັດມືລະຫວ່າງທ່ານສະຫາຍ ບຸນທອງ ຈິດມະນີ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະຫາຍ ຈຸມມະລີ ໄຊຍະສອນ ແລະ ການນຳພັກລັດຂັ້ນສູງກໍຄືອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທ່ານ ບຸນຍັງ ວໍລະຈິດ ກໍຖືວ່າໄດ້ເດີນທາງເຂົ້າຮ່ວມ. ຂໍຮຽນຄະນະປະທານກອງປະຊຸມໃຫຍ່ທີ່ນັບຖື, ແຂກທີ່ມີກຽດ, ຜູ້ແທນກອງປະຊຸມໃຫຍ່ທີ່ນັບຖື, ພວກເຮົາຈະເລີ່ມຕົ້ນດຳເນີນວາລະສຸດທ້າຍຂອງກອງປະຊຸມໃຫຍ່ຂອງພວກເຮົາໃນຕອນບ່າຍຂອງມື້ນີ້. ຕໍ່ໄປຂໍມອບໃຫ້ທ່ານພົນເອກ ຈັນສະໝອນ ຈັນລະລາດ ເປັນປະທານຄວບຄຸມກອງປະຊຸມ. ຂໍຮຽນເຊີນ. ຂໍນ້ອມນະມັດສະການພະເຖລານຸເຖລະ, ຮຽນຄະນະປະທານທີ່ເຄົາລົບ, ບັນດາຜູ້ແທນ ແລະ ແຂກກອງປະຊຸມໃຫຍ່ທີ່ນັບຖື. ກ່ອນເຂົ້າສູ່ວາລະກອງປະຊຸມໃຫຍ່ໃນຕອນບ່າຍມື້ນີ້, ຂ້າພະເຈົ້າຂໍແຈ້ງບັນດາສະຫາຍຜູ້ແທນກອງປະຊຸມ ແລະ ແຂກຖືກເຊີນຮັບຊາບກ່ຽວກັບສານອວຍພອນກອງປະຊຸມໃຫຍ່ຂອງພວກເຮົາ ຈາກບັນດາພັກຄອມມູນິດອ້າຍນ້ອງ ແລະ ບັນດາພັກກຳມະກອນໃນທົ່ວໂລກ. ມາຮອດມື້ນີ້ ພວກເຮົາໄດ້ຕື່ມອີກມີ 11 ປະເທດ, 11 ພັກການເມືອງ ຄື ໜຶ່ງ ພັກຄອມມູນິດເມັກຊິໂກ, ສອງ ພັກເພື່ອໄທ, ສາມ ພັກປະຊາທິປັດແຫ່ງລາຊະອານາຈັກໄທ, ສີ່ ພັກຄອມມູນິດສະວິສ, ຫ້າ ພັກຄອມມູນິດອີຕາລີ, ຫົກ ສະຫະພາບປະຊາຊົນກາລິເຊຍແລນ, ເຈັດ ພັກຄອມມູນິດຊີເລ, ແປດ ອົງການມິດສະຫາຍແຫ່ງສັງຄົມນິຍົມຈີນ, ເກົ້າ ອົງການມິດສະຫາຍແຫ່ງອິດສະຫຼະພາບຂອງຊາວສະວາຊີ, 10 ພັກຄອມມູນິດບຣາຊິລ, 11 ພັກຄອມມູນິດສີລັງກາ. ຖືວ່າຮອດມື້ນີ້ ນັບແຕ່ເລີ່ມຕົ້ນກອງປະຊຸມມາຮອດປັດຈຸບັນ ພໍໄດ້ຮັບຈົດໝາຍອວຍພອນ ຫຼືວ່າໜັງສືອວຍພອນຈາກ 47 ພັກ. ບັນດາສະຫາຍ, ຕໍ່ໄປພວກເຮົາຂໍສະແດງຄວາມຊົມເຊີຍ ແລະ ຂອບໃຈຕໍ່ການອວຍພອນຂອງບັນດາພັກດັ່ງກ່າວ. ຂໍຊົມເຊີຍ, ຕົບມື. ບັນດາວາລະກອງປະຊຸມຕໍ່ໄປ, ຂ້າພະເຈົ້າຂໍຮຽນເຊີນສະຫາຍນາງ ສີໄສ ລືເດດມູນສອນ ແຈ້ງຜົນຂອງກອງປະຊຸມຂັ້ນປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ຕໍ່ກອງປະຊຸມໃຫຍ່ຂອງພວກເຮົາ. ຂໍຮຽນເຊີນ. ຂໍນ້ອມນະມັດສະການພະເຖລານຸເຖລະ, ຂໍຮຽນຄະນະປະທານກອງປະຊຸມໃຫຍ່ທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາສະຫາຍຜູ້ແທນກອງປະຊຸມໃຫຍ່, ບັນດາສະຫາຍແຂກທີ່ມີກຽດທີ່ນັບຖື ແລະ ຮັກແພງທັງຫຼາຍ. ປະຕິບັດຕາມການມອບໝາຍຂອງປະທານກອງປະຊຸມໃຫຍ່, ຂ້າພະເຈົ້າຕາງໜ້າອະນຸກຳມະການກົດລະບຽບ ແລະ ບຸກຄະລາກອນ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຂໍແຈ້ງຜົນການເລືອກຕັ້ງຄະນະບໍລິຫານງານສູນກາງພັກ ທີ່ໄດ້ຮັບການເລືອກຕັ້ງໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ລວມທັງໝົດ 88 ສະຫາຍ, ຍິງ 13 ສະຫາຍ, ຊຶ່ງປະກອບມີລາຍຊື່ດັ່ງນີ້: ໜຶ່ງ ກຳມະການສົມບູນສູນກາງພັກ ມີ 73 ສະຫາຍ, ເພດຍິງ 12 ສະຫາຍ ຄື ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ໄຊສົມພອນ ພົມວິຫານ, ສາມ ສະຫາຍ ສອນໄຊ ສີພັນດອນ, ສີ່ ສະຫາຍ ຄຳພັນ ພົມມະທັດ, ຫ້າ ສະຫາຍ ກິແກ້ວ ໄຂຄຳພິທູນ, ຫົກ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ເຈັດ ສະຫາຍ ນາງ ສີໄສ ລືເດດມູນສອນ, ແປດ ສະຫາຍ ສະເຫຼີມໄຊ ກົມມະສິດ, ເກົ້າ ສະຫາຍ ຄຳພັນ ເຜີຍຍະວົງ, 10 ສະຫາຍ ອະນຸພາບ ຕຸນາລົມ, 11 ສະຫາຍ ທອງສະລິດ ມັງໜໍ່ເມກ, 12 ສະຫາຍ ນາງ ສຸນທອນ ໄຊຍະຈັກ, 13 ສະຫາຍ ນາງ ວຽງທອງ ສີພັນດອນ, 14 ສະຫາຍ ກອງແກ້ວ ໄຊສົງຄາມ, 15 ສະຫາຍ ສອນທະນູ ທຳມະວົງ, 16 ສະຫາຍ ວິໄລວົງ ບຸດດາຄຳ, 17 ສະຫາຍ ເພັດ ພົມພິທັກ, 18 ສະຫາຍ ສັນຕິພາບ ພົມວິຫານ, 19 ສະຫາຍ ນາງ ບຸນຄຳ ວໍລະຈິດ, 20 ສະຫາຍ ບົວຄົງ ນາມມະວົງ, 21 ສະຫາຍ ນາງ ໃບຄຳ ຂັດທິຍະ, 22 ສະຫາຍ ອະລຸນໄຊ ສຸນນະລາດ, 23 ສະຫາຍ ນາງ ສວນສະຫວັນ ວິຍະເກດ, 24 ສະຫາຍ ໂພໄຊ ໄຊຍະສອນ, 25 ສະຫາຍ ລາວເປົາຊົງ ນາວົງໄຊ, 26 ພົນໂທ ຄຳລຽງ ອຸທະໄກສອນ, 27 ສະຫາຍ ບຸນໂຈມ ອຸບົນປະເສີດ, 28 ສະຫາຍ ຄຳພອຍ ວັນນະສານ, 29 ສະຫາຍ ເຫຼັກໄຫຼ ສີວິໄລ, 30 ສະຫາຍ ຄຳໄລ ສີປະເສີດ, 31 ສະຫາຍ ວັນໄຊ ພອງສະຫວັນ, 32 ສະຫາຍ ນາງ ອາລີ ວົງໜໍ່ບຸນທຳ, 33 ສະຫາຍ ໄພວີ ສີບົວລິພາ, 34 ສະຫາຍ ພູວົງ ອຸ່ນຄຳແສນ, 35 ສະຫາຍ ບຸນຈັນ ສີວົງພັນ, 36 ສະຫາຍ ທອງສະຫວັນ ພົມວິຫານ, 37 ສະຫາຍ ໄຊຊະນະ ໂຄດພູທອນ, 38 ສະຫາຍ ອາດສະພັງທອງ ສີພັນດອນ, 39 ສະຫາຍ ລີເບີ ລີບົວປາວ, 40 ສະຫາຍ ນາງ ບຸດສະດີ ທະນາເມືອງ, 41 ສະຫາຍ ນາງ ປິງຄຳ ລາຊະສິມມາ, 42 ສະຫາຍ ພົນໂທ ວັນທອງ ກອງມະນີ, 43 ສະຫາຍ ດາວວົງ ພອນແກ້ວ, 44 ສະຫາຍ ມາໄລທອງ ກົມມະສິດ, 45 ສະຫາຍ ບຸນຄົງ ຫຼ້າຈຽມພອນ, 46 ສະຫາຍ ວັນຊີ ກົວມົວ, 47 ສະຫາຍ ວິໄລວັນ ບຸດດາຄຳ, 48 ສະຫາຍ ລິນຄຳ ດວງສະຫວັນ, 49 ສະຫາຍ ວຽງທະວີສອນ ເທບພະຈັນ, 50 ສະຫາຍ ມອນໄຊ ເລົ່າໂມຊົງ, 51 ສະຫາຍ ນາງ ອຳໄພວອນ ຫຼອມບຸນແພງ, 52 ສະຫາຍ ພອນຈັດຕະວາ ນາງລີວົງ ລາວລີ, 53 ສະຫາຍ ພອຍຄຳ ຫຸມບຸນຍວງ, 54 ສະຫາຍ ພົນຕີ ສົມພອນ ມິດຕະພອນ, 55 ສະຫາຍ ບຸນຫຼາຍ ບຸດທິ, 56 ສະຫາຍ ບຸນເຫຼືອມ ມະນີວົງ, 57 ສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນເພັງ, 58 ສະຫາຍ ບຸນເຫຼືອ ພັນດານຸວົງ, 59 ສະຫາຍ ສັນຕິສຸກ ສິມມາລາວົງ, 60 ສະຫາຍ ທອງລີ ສີສຸລິດ, 61 ສະຫາຍ ພູທະນູເພັດ ໄຊສົມບັດ, 62 ສະຫາຍ ພຸດພັນ ແກ້ວວົງໄຊ, 63 ສະຫາຍ ເພັງນິລັນ ຄຳພັງເພັງ, 64 ສະຫາຍ ບຸນເຖິງ ດວງສະຫວັນ, 65 ສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, 66 ສະຫາຍ ພົນໂທ ວົງສອນ ອິນປານພິມ, 67 ສະຫາຍ ພົນໂທ ສາຍໃຈ ກົມມະສິດ, 68 ສະຫາຍ ຜາຄຳ ອິນແສງ, 69 ສະຫາຍ ຄຳລາວັນ ຈັນທາລາວັນ, 70 ສະຫາຍ ນາງ ທຸມມາລີ ວົງພະຈັນ, 71 ສະຫາຍ ສຸກຄຳເພັດ ເຮືອງບຸດສີ, 72 ສະຫາຍ ພົນຈັດຕະວາ ຄອນສະຫວັນ ສົມພາໄຊ, 73 ສະຫາຍ ໂພໄຊ ໄຂຄຳພິທູນ. ກຳມະການສູນກາງພັກສົມບູນສະໄໝ 12 ມີຄຸນລັກສະນະດັ່ງນີ້: ດ້ານອາຍຸກະສຽນ, ອາຍຸ 60 ປີຂຶ້ນໄປ 31 ສະຫາຍ, ກວມ 42.46 ເປີເຊັນ, ອາຍຸ 46 ປີ ຫາ 59 ປີ ມີ 42 ສະຫາຍ, ກວມ 57.53 ເປີເຊັນ, ອາຍຸຕ່ຳກວ່າ 45 ປີລົງມາບໍ່ມີ, ອາຍຸສູງສຸດ 80 ປີ, ອາຍຸຕ່ຳສຸດ 46 ປີ, ອາຍຸສະເລ່ຍ 59 ປີ. ເຂົ້າການປະຕິວັດກ່ອນ 1975 ມີສອງສະຫາຍ, ກວມ 2.74 ເປີເຊັນ, ເຂົ້າການປະຕິວັດຫຼັງປີ 1975 ມີ 71 ສະຫາຍ, ກວມ 97.26 ເປີເຊັນ, ເຂົ້າພັກກ່ອນປີ 1975 ມີໜຶ່ງສະຫາຍ, ກວມ 1.37 ເປີເຊັນ. ລະດັບວິຊາສະເພາະ, ຈົບປະລິນຍາເອກມີ 24 ສະຫາຍ, ກວມ 32.87 ເປີເຊັນ, ປະລິນຍາໂທມີ 41 ສະຫາຍ, ກວມ 56.16 ເປີເຊັນ, ປະລິນຍາຕີຫ້າສະຫາຍ, ກວມ 6.85 ເປີເຊັນ, ຊັ້ນສູງສາມສະຫາຍ, ກວມ 4.1 ເປີເຊັນ, ລະດັບທິດສະດີການເມືອງຂັ້ນສູງມີ 73 ສະຫາຍ, ກວມ 100 ສ່ວນຮ້ອຍ. ກຳມະການສຳຮອງສູນກາງພັກມີ 15 ສະຫາຍ, ດັ່ງມີລາຍຊື່ດັ່ງນີ້: ໜຶ່ງ ສະຫາຍ ວາລະໄຊ ເລັ່ງສະຫວັດ, ສອງ ສະຫາຍ ດາວສະຫວັນ ເຄືອມີໄຊ, ສາມ ສະຫາຍ ມີໄຊ ພົມເຂ, ສີ່ ສະຫາຍ ຄະມອນ ຈັນທະຈິດ, ຫ້າ ສະຫາຍ ສຸລິວັດ ສຸວັນນະຈຸມຄຳ, ຫົກ ສະຫາຍ ພົນຈັດຕະວາ ກອງສະຫວັດ ບຸນລ້ຽງ, ເຈັດ ສະຫາຍ ຈິນດາວົງ ໂພສີຄຳ, ແປດ ສະຫາຍ ພິໄລທອງ ຈິດມະນີ, ເກົ້າ ສະຫາຍ ວັນນະໄຊ ສາດຕະກຸນ, 10 ສະຫາຍ ພົນຈັດຕະວາ ສອນໄຊ ຈັນຍາລາດ, 11 ສະຫາຍ ທະນົງໄຊ ຄຸດໄພທູນ, 12 ສະຫາຍ ນາງ ມີນາ ສີວິໄລ, 13 ສະຫາຍ ບຸນທະວີ ສໍສຸກັນ, 14 ສະຫາຍ ພົນຈັດຕະວາ ສຸລິໄຊ ພິຈິດ, 15 ສະຫາຍ ອາຄົມເດດ ວົງໄຊ. ກຳມະການສຳຮອງສູນກາງພັກສະໄໝ 12 ມີຄຸນລັກສະນະດັ່ງນີ້: ດ້ານອາຍຸກະສຽນ, ອາຍຸ 46 ປີ ຫາ 50 ປີ ມີ 10 ສະຫາຍ, ກວມ 66.67%. ອາຍຸຕ່ຳກວ່າ 45 ປີລົງມາມີຫ້າສະຫາຍ, ກວມ 33.33%. ອາຍຸສູງສຸດ 50 ປີ, ອາຍຸຕ່ຳສຸດ 37 ປີ, ອາຍຸສະເລ່ຍ 45 ປີ. ເຂົ້າການປະຕິວັດຫຼັງປີ 1975 ທັງໝົດ 15 ສະຫາຍ. ລະດັບວິຊາສະເພາະ ຈົບປະລິນຍາເອກຫົກສະຫາຍ, ກວມ 40%, ປະລິນຍາໂທແປດສະຫາຍ, ກວມ 53.33%, ປະລິນຍາຕີໜຶ່ງສະຫາຍ, ກວມ 6.67%. ລະດັບທິດສະດີການເມືອງຂັ້ນສູງ 13 ສະຫາຍ, ຂັ້ນຕົ້ນໜຶ່ງສະຫາຍ, ບໍ່ທັນໄດ້ຜ່ານໜຶ່ງສະຫາຍ. ບັນດາສະຫາຍທີ່ໄດ້ຮັບການເລືອກຕັ້ງຄັ້ງນີ້ ລ້ວນແຕ່ໄດ້ຮັບການທົດສອບ, ຝຶກຝົນຫຼໍ່ຫຼອມຈາກຂະບວນການຕົວຈິງ, ເປັນຜູ້ມີຄວາມຕັ້ງໜ້າຫ້າວຫັນໃນພາລະກິດປ່ຽນແປງໃໝ່, ໄດ້ເປັນແບບຢ່າງທີ່ດີໃຫ້ແກ່ຖານແຖວພະນັກງານສະມາຊິກພັກ ແລະ ປະຊາຊົນ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ແຕ່ລະໄລຍະທີ່ຜ່ານມາ. ຄະນະບໍລິຫານງານສູນກາງພັກຊຸດນີ້ ສ່ວນຫຼາຍໄດ້ຜ່ານການສຶກສາຮ່ຳຮຽນທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ທັງລະບົບບຳລຸງ ແລະ ກໍ່ສ້າງ, ໄດ້ຮັບການສຶກສາດ້ານວິຊາສະເພາະເຕັກນິກວິທະຍາສາດ ນັບແຕ່ປະລິນຍາຕີຂຶ້ນໄປ. ຄະນະປະທານກອງປະຊຸມໃຫຍ່ທີ່ນັບຖື, ຜູ້ແທນສົມບູນ, ແຂກທີ່ນັບຖື ແລະ ຮັກແພງທັງຫຼາຍ, ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝ 12 ໄດ້ດຳເນີນໃນຕອນເຊົ້າຂອງວັນທີ 8 ມັງກອນ 2026 ຊຶ່ງກອງປະຊຸມບັນດາສະຫາຍຄະນະບໍລິຫານງານສູນກາງພັກສະໄໝ 12 ໄດ້ມີຄວາມເປັນເອກະສັນ ເລືອກຕັ້ງກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝ 12, ຜູ້ປະຈຳການຄະນະເລຂາທິການສູນກາງພັກ. ພ້ອມນັ້ນກໍໄດ້ເລືອກຕັ້ງເອົາປະທານ, ຮອງປະທານຄະນະກວດກາສູນກາງພັກ ດັ່ງນີ້: ກົມການເມືອງສູນກາງພັກປະກອບມີ 13 ສະຫາຍ, ຍິງໜຶ່ງສະຫາຍ, ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ໄຊສົມພອນ ພົມວິຫານ, ສາມ ສະຫາຍ ສອນໄຊ ສີພັນດອນ, ສີ່ ສະຫາຍ ຄຳພັນ ພົມມະທັດ, ຫ້າ ສະຫາຍ ກິແກ້ວ ໄຂຄຳພິທູນ, ຫົກ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ເຈັດ ສະຫາຍ ນາງ ສີໄສ ລືເດດມຸນສອນ, ແປດ ສະຫາຍ ສະເຫຼີມໄຊ ກົມມະສິດ, ເກົ້າ ສະຫາຍ ຄຳພັນ ເຜີຍເຍົາວົງ, 10 ສະຫາຍ ທອງສະລິດ ມັງໜໍ່ເມກ, 11 ສະຫາຍ ເພັດ ພົມພິພັກ, 12 ສະຫາຍ ພົນໂທ ຄຳລຽງ ອຸທາໄກສອນ, 13 ສະຫາຍ ວັນໄຊ ພອງສະຫວັນ. ຄະນະເລຂາທິການສູນກາງພັກປະກອບມີ 11 ສະຫາຍ, ຍິງສີ່ສະຫາຍ ດັ່ງນີ້: ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ສາມ ສະຫາຍ ນາງ ສີໄສ ລືເດດມຸນສອນ, ສີ່ ສະຫາຍ ເພັດ ພົມພິພັກ, ຫ້າ ສະຫາຍ ວັນໄຊ ພອງສະຫວັນ, ຫົກ ສະຫາຍ ອະນຸພາບ ຕຸນາລົມ, ເຈັດ ສະຫາຍ ນາງ ສຸນທອນ ໄຊຍະຈັກ, ແປດ ສະຫາຍ ນາງ ວຽງທອງ ສີພັນດອນ, ເກົ້າ ສະຫາຍ ນາງ ບຸນຄຳ ວໍລະຈິດ, 10 ສະຫາຍ ພົນໂທ ວັນທອງ ກອງມະນີ, 11 ສະຫາຍ ພົນໂທ ວົງສອນ ອິນປານພິມ. ດ້ວຍຄວາມຮັບຮູ້ຄຸນງາມຄວາມດີອັນໃຫຍ່ຫຼວງ ແລະ ການອຸທິດສະຕິປັນຍາເຫື່ອແຮງຢ່າງບໍ່ຮູ້ອິດຮູ້ເມື່ອຍ, ຮ່ວມກັບຄະນະບໍລິຫານງານສູນກາງພັກຫຼາຍສະໄໝຜ່ານມາ ໃນການນຳພາການປະຕິວັດຢູ່ປະເທດເຮົາ, ໂດຍສະເພາະແມ່ນການນຳພາພາລະກິດປ່ຽນແປງໃໝ່ໃຫ້ດຳເນີນໄປຢ່າງຖືກຕ້ອງ ແລະ ໜັກແໜ້ນ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເປັນເອກະສັນຢ່າງສົມບູນ ເລືອກຕັ້ງສະຫາຍ ທອງລຸນ ສີສຸລິດ, ຄະນະບໍລິຫານງານສູນກາງພັກ, ກົມການເມືອງ, ຄະນະເລຂາທິການສູນກາງພັກສະໄໝ 12 ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12. ກອງປະຊຸມໄດ້ເລືອກຕັ້ງເອົາສະຫາຍ ພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ກອງປະຊຸມຄັ້ງປະຖົມມະເລີກໄດ້ເລືອກຕັ້ງເອົາປະທານ, ຮອງປະທານຄະນະກວດກາສູນກາງພັກ. ໃນນັ້ນເຫັນດີເອກະພາບເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນປະທານຄະນະກວດກາສູນກາງພັກ ແລະ ເລືອກເອົາຮອງປະທານຄະນະກວດກາສູນກາງພັກຫົກສະຫາຍ ດັ່ງມີລາຍຊື່ລຸ່ມນີ້: ໜຶ່ງ ສະຫາຍ ຄຳໄລ ສີປະເສີດ, ສອງ ສະຫາຍ ນາງ ປິງຄຳ ລາຊະສິມມາ, ສາມ ສະຫາຍ ສຸກຄຳເພັດ ເຮືອງບຸດສີ, ສີ່ ສະຫາຍ ຄຳສຸກ ອ້ອຍຍະວົງ, ຫ້າ ສະຫາຍ ຊົມຊື່ນ ໄຊເກີຢາ ຈົງຕົວ, ຫົກ ສະຫາຍ ກົງໃຈ ວິລະສັກ. ບັນດາທ່ານຜູ້ແທນທີ່ນັບຖື ແລະ ຮັກແພງທັງຫຼາຍ, ການເລືອກຕັ້ງເອົາການນຳສູງສຸດຂອງພັກປະຊາຊົນປະຕິວັດລາວຂອງພວກເຮົາໃນເທື່ອນີ້ ໄດ້ດຳເນີນໄປຢ່າງມີປະຊາທິປະໄຕ, ສະແດງເຖິງສະຕິປັນຍາ ແລະ ຄວາມສາມັກຄີເປັນເອກະພາບທີ່ເປັນມູນເຊື້ອອັນດີງາມຂອງພັກ, ຮັບປະກັນລັກສະນະສືບທອດຕໍ່ເນື່ອງແຫ່ງການນຳພາອັນໜັກແໜ້ນຂອງພັກເຮົາ. ດ້ວຍຄວາມໄວ້ເນື້ອເຊື່ອໃຈຈາກຜູ້ແທນກອງປະຊຸມໃຫຍ່, ບັນດາສະຫາຍຄະນະບໍລິຫານງານສູນກາງພັກ ທີ່ໄດ້ຮັບການເລືອກຕັ້ງຈາກກອງປະຊຸມໃຫຍ່ຄັ້ງນີ້ ຈະສຸມທຸກສະຕິປັນຍາ, ກຳລັງວັງຊາ, ຄວາມສາມັກຄີເປັນປຶກແຜ່ນ ເພື່ອແບກຫາບພາລະໜ້າທີ່ອັນສູງສົ່ງ ແລະ ໜັກໜ່ວງທີ່ກອງປະຊຸມໃຫຍ່ຄັ້ງນີ້ມອບໝາຍໃຫ້. ການລາຍງານຂອງຂ້າພະເຈົ້າສິ້ນສຸດພຽງເທົ່ານີ້. ຂໍຂອບໃຈ. ຂໍຂອບໃຈນຳສະຫາຍນາງ ສີໄສ ລືເດດມູນສອນ ທີ່ໄດ້ແຈ້ງຜົນຂອງກອງປະຊຸມຂັ້ນປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄປແລ້ວ. ຕໍ່ໄປນີ້ກໍຖືເປັນກຽດຢ່າງສູງ ຂໍຮຽນເຊີນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ຕາງໜ້າຄະນະບໍລິຫານງານສູນກາງພັກສະໄໝທີ 12 ຂຶ້ນກ່າວຮັບໜ້າທີ່. ຂໍຮຽນເຊີນ. ນ້ອມນະມັດສະການພະເຖລານຸເຖລະ, ຄະນະປະທານທີ່ນັບຖື, ບັນດາຜູ້ແທນກອງປະຊຸມໃຫຍ່, ແຂກທີ່ມີກຽດ. ກອງປະຊຸມໃຫຍ່ຂອງພັກເຮົາໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ກອງປະຊຸມຄັ້ງນີ້ ຄັ້ງປະຖົມມະເລີກຂອງຄະນະບໍລິຫານງານສູນກາງພັກ ຫາກໍສຳເລັດລົງໃນຕອນເຊົ້າຂອງມື້ນີ້ ເຊິ່ງໄດ້ເລືອກຕັ້ງກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ພ້ອມທັງເລືອກຕັ້ງຄະນະກວດກາສູນກາງພັກສະໄໝທີ 12 ເພື່ອເຮັດໜ້າທີ່ໃນການສືບຕໍ່ນຳພາຊີ້ນຳຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງການເມືອງທີ່ກອງປະຊຸມໃຫຍ່ຄັ້ງທີ 12 ວາງອອກ. ໃນຖານະເລຂາທິການໃຫຍ່, ຂ້າພະເຈົ້າຂໍຕາງໜ້າໃຫ້ຄະນະບໍລິຫານງານສູນກາງພັກສະໄໝທີ 12 ສະແດງຄວາມຂອບໃຈເປັນຢ່າງສູງ ມາຍັງຜູ້ແທນກອງປະຊຸມໃຫຍ່ຂອງພັກຄັ້ງທີ 12 ເຊິ່ງເປັນຕົວແທນຂອງທົ່ວພັກ ທີ່ໄດ້ໃຫ້ຄວາມເຊື່ອໝັ້ນໄວ້ວາງໃຈເລືອກຕັ້ງເອົາພວກຂ້າພະເຈົ້າ ເປັນຄະນະບໍລິຫານງານສູນກາງພັກຊຸດໃໝ່. ໃນນັ້ນ ໄດ້ເລືອກຕັ້ງໃຫ້ຂ້າພະເຈົ້າໄດ້ສືບຕໍ່ດຳລົງຕຳແໜ່ງເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກອີກສະໄໝໜຶ່ງ. ຂ້າພະເຈົ້າພ້ອມຄະນະນຳຂອງພັກຊຸດໃໝ່ ຂໍຮັບເອົາການມອບໝາຍຄວາມຮັບຜິດຊອບການເມືອງອັນສູງສົ່ງ ແລະ ໜ້າທີ່ອັນມີກຽດສະຫງ່ານີ້ ເພື່ອສືບຕໍ່ພາລະກຳປະຫວັດສາດອັນໃຫຍ່ຫຼວງ, ຮອບດ້ານ, ໜັກໜ່ວງ ແລະ ຍາວນານຂອງພັກ ທີ່ໄດ້ກຳນົດໄວ້ໃນໂຄງການການເມືອງສະບັບທີ 3 ໂດຍສະເພາະໃນການປະຕິບັດບັນດາຈຸດໝາຍທີ່ວາງອອກໃນສະໄໝທີ 12 5 ປີຕໍ່ໜ້າ. ບັນດາສະຫາຍທີ່ນັບຖື ແລະ ຮັກແພງ, ໃນໂອກາດອັນສະຫງ່າລາສີສຸດທີ່ມີຄວາມໝາຍສຳຄັນນີ້ ແລະ ຢືນຢູ່ຕໍ່ໜ້າທຸງໄຊປະຫວັດສາດຂອງພັກປະຊາຊົນປະຕິວັດລາວ, ຄະນະບໍລິຫານງານສະໄໝທີ 12 ຈະເຊີດຊູມານະຈິດປະຕິວັດ, ຍົກສູງຄວາມຮັບຜິດຊອບການເມືອງໃຫ້ສູງກວ່າເວລາໃດໝົດ, ເພື່ອຮ່ວມກັບທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນທັງຊາດ, ບັນດາເຜົ່າ, ຕັ້ງໜ້າສູ້ຊົນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ ໃຫ້ບັນລຸຜົນສຳເລັດຢ່າງຈົບງາມ. ຂ້າພະເຈົ້າຂໍຮຽກຮ້ອງມາຍັງສະມາຊິກພັກ, ພະນັກງານ ແລະ ປະຊາຊົນລາວບັນດາເຜົ່າ, ຈົ່ງໃຫ້ການສະໜັບສະໜູນ, ອຸ້ມຊູຊ່ວຍເຫຼືອຄະນະບໍລິຫານງານສູນກາງພັກສະໄໝທີ 12 ເພື່ອປະຕິບັດໜ້າທີ່ຂອງຕົນທີ່ຖືກມອບໝາຍໃຫ້ມີຜົນສຳເລັດ ເພື່ອການພັດທະນາປະເທດຊາດຂອງເຮົາໃຫ້ຈະເລີນກ້າວໜ້າຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ຮຽນຄະນະປະທານ, ຮຽນກອງປະຊຸມໃຫຍ່, ຄະນະບັນດາສະຫາຍຜູ້ແທນກອງປະຊຸມໃຫຍ່, ບັນດາສະຫາຍແຂກທີ່ມີກຽດ, ໂດຍປະຕິບັດກົດລະບຽບຂອງພັກ ແລະ ການຕົກລົງຂອງກົມການເມືອງ ສະບັບຂອງກົມການເມືອງສູນກາງພັກສະໄໝທີ 11, ສະຫາຍກຳມະການກົມການເມືອງສູນກາງພັກ, ກຳມະການສູນກາງພັກຈຳນວນໜຶ່ງ ບໍ່ໄດ້ສືບຕໍ່ຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ອີກ. ບັນດາສະຫາຍເຫຼົ່ານັ້ນ ທີ່ປະກອບດ້ວຍ ສະຫາຍນາງ ປານີ ຢາທໍ່ຕູ້ ອະດີດກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ເປັນກຳມະການສູນກາງພັກແປດສະໄໝ, ນັບແຕ່ສະໄໝທີ 4 ເຖິງສະໄໝທີ 11, ກຳມະການກົມການເມືອງສູນກາງພັກສີ່ສະໄໝ, ສະຫາຍ ບຸນທອງ ຈິດມະນີ ອະດີດກຳມະການກົມການເມືອງສູນກາງພັກ, ອະດີດຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ກຳມະການສູນກາງພັກຫົກສະໄໝ, ແຕ່ສະໄໝທີ 6 ເຖິງສະໄໝທີ 11, ຄະນະເລຂາທິການສູນກາງພັກສີ່ສະໄໝ, ກຳມະການກົມການເມືອງສູນກາງພັກສາມສະໄໝ, ສະຫາຍພົນເອກ ຈັນສະໝອນ ຈັນຍາລາດ ອະດີດກຳມະການກົມການເມືອງສູນກາງພັກ, ອະດີດເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ກຳມະການສູນກາງພັກຫ້າສະໄໝ, ແຕ່ສະໄໝທີ 7 ຫາສະໄໝທີ 11, ຄະນະເລຂາທິການສູນກາງພັກໜຶ່ງສະໄໝ, ກຳມະການກົມການເມືອງສູນກາງພັກສອງສະໄໝ, ສະຫາຍ ສິນລະວົງ ຄຸດໄພທູນ ອະດີດກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ກຳມະການສູນກາງພັກສີ່ສະໄໝ, ກຳມະການກົມການເມືອງສູນກາງພັກສອງສະໄໝ. ນອກນັ້ນຍັງມີບັນດາສະຫາຍກຳມະການສູນກາງພັກ ເຊິ່ງປະກອບດ້ວຍ ສະຫາຍ ຈະເລີນ ເຢຍເປົາເຮີ ອະດີດກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ກຳມະການສູນກາງພັກແປດສະໄໝ, ແຕ່ສະໄໝທີ 4 ເຖິງສະໄໝທີ 11, ສະຫາຍ ຄຳໃບ ດຳລັດ, ສະຫາຍ ສົມມາດ ພົນເສນາ, ສະຫາຍ ຄຳແພງ ໄຊສົມແພງ, ສະຫາຍ ພົນໂທ ສຸວອນ ເລື່ອງບຸນມີ, ສະຫາຍ ຄຳເຈນ ວົງໂພສີ, ສະຫາຍ ຄຳພັນ ສິດທິດຳພາ, ສະຫາຍ ພົນໂທ ທອງລອຍ ສິລິວົງ, ສະຫາຍ ນາງ ອິນດາວັນ ແກ້ວບຸນພັນ, ສະຫາຍ ຄຳຂັນ ຈັນທະວີສຸກ, ສະຫາຍ ນາງ ເຂັມມະນີ ພົນເສນາ, ສະຫາຍ ບໍ່ວຽງຄຳ ດວງດາລາ, ສະຫາຍ ພົງສະຫວັນ ສິດທິວົງ, ສະຫາຍ ວັນໄຊ ແພງທຸມມາ, ສະຫາຍ ສອນໄຊ ສິດພະໄຊ, ສະຫາຍ ເລັກ ໄຊຍະພອນ, ສະຫາຍ ວຽງສະຫວັດ ສີພັນດອນ, ສະຫາຍ ພຸດ ສິມມະລາວົງ, ສະຫາຍ ບຸນແຝງ ພູມມະໄລສິດ, ສະຫາຍ ທອງຈັນ ມະນີໄຊ, ສະຫາຍ ພົນໂທ ກົງທອງ ພົງວິຈິດ, ສະຫາຍ ພົນໂທ ວົງຄຳ ພົມມະກອນ ແລະ ສະຫາຍ ບຸນຕາ ເທບພະວົງ. ບັນດາສະຫາຍທີ່ຮັກແພງ, ບັນດາສະຫາຍທີ່ກ່າວມານັ້ນ ລ້ວນແຕ່ແມ່ນພະນັກງານນຳປະຕິວັດອາວຸໂສ ທີ່ໄດ້ຜ່ານການຝຶກຝົນທົດສອບລະອິດລະອຽດ ຂ້ຽວຂາດ. ບາງສະຫາຍໄດ້ຜ່ານແປວໄຟຂອງສົງຄາມປົດປ່ອຍຊາດ, ເຕີບໂຕເຕີບໃຫຍ່ໃນຂະບວນການຕົວຈິງຂອງການປະຕິວັດ. ຕະຫຼອດໄລຍະຂອງການເຮັດການປະຕິວັດ ກໍຄືການດຳລົງຕຳແໜ່ງຕ່າງໆຂອງບັນດາສະຫາຍ ໄດ້ຖືກມອບໝາຍໜ້າທີ່ວຽກງານທີ່ສຳຄັນ ໃນອົງການຈັດຕັ້ງພັກ, ໃນກອງທັບ, ອົງການລັດ ແລະ ແນວລາວສ້າງຊາດ. ເຖິງວ່າຈະຢູ່ໃນຖານະຕຳແໜ່ງໃດ, ຢູ່ບ່ອນໃດ ແລະ ເງື່ອນໄຂອັນໃດກໍຕາມ, ບັນດາສະຫາຍກໍໄດ້ເຊີດຊູຄັນທຸງນຳໜ້າຂອງພັກ, ປະຕິບັດໜ້າທີ່ດ້ວຍຄວາມຈົງຮັກພັກດີ, ຍຶດໝັ້ນອຸດົມການ, ແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ. ບັນດາສະຫາຍລ້ວນແຕ່ມີນ້ຳໃຈຮັກຊາດອັນສູງສົ່ງ, ມີຄວາມຮູ້ຄວາມສາມາດ, ມີໄຫວພິບໃນການນຳພາຊີ້ນຳບັນຊາ, ເປັນແບບຢ່າງນຳໜ້າທີ່ດີ, ມີແບບແຜນວິທີເຮັດວຽກທີ່ມີວິທະຍາສາດ, ມີແບບແຜນດຳລົງຊີວິດທີ່ປອດໃສ, ມີຄວາມເຂັ້ມງວດໃນດ້ານຫຼັກການ, ເຄັ່ງຄັດຕໍ່ລະບຽບວິໄນ, ຍຶດໝັ້ນ ແລະ ເສີມຂະຫຍາຍຫຼັກການລວມສູນປະຊາທິປະໄຕ, ຈິງໃຈຕໍ່ເພື່ອນສະຫາຍ, ໃກ້ຊິດຕິດແທດມະຫາຊົນ. ບັນດາສະຫາຍໄດ້ເປັນເຈົ້າການປະກອບສ່ວນເຂົ້າໃນການຄົ້ນຄວ້າ, ກຳນົດ ແລະ ຊີ້ນຳຜັນຂະຫຍາຍແນວທາງນະໂຍບາຍຂອງພັກ, ເພີ່ມທະວີ, ນຳພາສ້າງ ແລະ ບູລະນະລະບົບການເມືອງໃນລະບອບປະຊາທິປະໄຕປະຊາຊົນໃຫ້ເຂັ້ມແຂງໜັກແໜ້ນ. ເສດຖະກິດສັງຄົມໄດ້ຮັບການພັດທະນາຍົກລະດັບຂຶ້ນເປັນກ້າວໆ, ຊີວິດການເປັນຢູ່ຂອງປະຊາຊົນນັບມື້ນັບໄດ້ຮັບການປັບປຸງໃຫ້ດີຂຶ້ນຢ່າງບໍ່ຢຸດຢັ້ງ. ຄະນະບໍລິຫານງານສູນກາງພັກສະໄໝທີ 12 ຜູ້ແທນກອງປະຊຸມໃຫຍ່ຄັ້ງນີ້ ຂໍສະແດງຄວາມຍ້ອງຍໍຊົມເຊີຍ ແລະ ຄວາມຮູ້ບຸນຄຸນຢ່າງລົ້ນເຫຼືອ, ຈົດຈຳຜົນງານ ແລະ ຄຸນງາມຄວາມດີໃນການປະກອບສ່ວນອັນໃຫຍ່ຫຼວງຂອງບັນດາສະຫາຍ ທີ່ໄດ້ອຸທິດໃຫ້ແກ່ພາລະກິດປະຕິວັດຂອງພັກ ກໍຄືການພັດທະນາປະເທດຊາດຂອງພວກເຮົາ. ຕາງໜ້າໃຫ້ຄະນະບໍລິຫານງານສູນກາງພັກສະໄໝທີ 12, ຕາງໜ້າຜູ້ແທນ ແລະ ແຂກຂອງກອງປະຊຸມໃຫຍ່, ຂ້າພະເຈົ້າຂໍອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຕິດຕາມສົ່ງຂ່າວປະກອບຄວາມຄິດຄວາມເຫັນໃຫ້ແກ່ພະນັກງານການນຳຮຸ່ນສືບທອດ, ເພື່ອໃຫ້ເພີ່ມຄວາມສາມາດນຳພາປະເທດຊາດກ້າວຂຶ້ນຕາມເສັ້ນທາງທີ່ໄດ້ກຳນົດເອົາໄວ້. ຂ້າພະເຈົ້າຂໍເຊີນບັນດາສະຫາຍໃນຫ້ອງປະຊຸມຕົບມືຊົມເຊີຍໃຫ້ບັນດາສະຫາຍດັ່ງກ່າວ. ຂໍຂອບໃຈ. ຂໍຂອບໃຈຢ່າງສຸດຊຶ້ງຕໍ່ຄວາມຄິດເຫັນຂອງສະຫາຍເລຂາທິການໃຫຍ່ຂອງພັກປະຊາຊົນປະຕິວັດລາວ ຕໍ່ບັນດາສະຫາຍທີ່ບໍ່ໄດ້ຮັບສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12. ຕໍ່ໄປນີ້ ຂ້າພະເຈົ້າຂໍອ່ານຊື່ຂອງບັນດາສະຫາຍໃນຈຳນວນ 27 ສະຫາຍ ຂໍໃຫ້ລົງຢືນແຖວທາງໜ້າ ຂຶ້ນ ຂໍໂທດ ຂໍໃຫ້ຂຶ້ນຢືນແຖວທາງໜ້າ. ໜຶ່ງ ສະຫາຍນາງ ປານີ ຢາທໍ່ຕູ້, ສອງ ສະຫາຍ ບຸນທອງ ຈິດມະນີ, ສາມ ສະຫາຍພົນເອກ ຈັນສະໝອນ ຈັນຍາລາດ, ສີ່ ສະຫາຍ ສິນລະວົງ ຄຸດໄພທູນ, ຫ້າ ສະຫາຍ ຈະເລີນ ເຢຍປາເຮີ, ຫົກ ສະຫາຍ ຄຳໃບ ດຳລັດ, ເຈັດ ສະຫາຍ ສົມມາດ ພົນເສນາ, ແປດ ສະຫາຍ ຄຳແພງ ໄຊສົມແພງ, ເກົ້າ ສະຫາຍ ພົນໂທ ສຸວອນ ເລືອງບຸນມີ, 10 ສະຫາຍ ຄຳເຈນ ວົງໂພສີ, 11 ສະຫາຍ ຄຳພັນ ສິດທິດຳພາ, 12 ສະຫາຍ ພົນໂທ ທອງລອຍ ສິລິວົງ, 13 ສະຫາຍ ນາງ ອິນລາວັນ ແກ້ວບຸນພັນ, 14 ສະຫາຍ ຄຳຂັນ ຈັນທະວີສຸກ, 15 ສະຫາຍ ນາງ ເຂັມມະນີ ພົນເສນາ, 16 ສະຫາຍ ສາດສະດາຈານ ບົວວຽງຄຳ ວົງດາລາ, 17 ສະຫາຍ ພົງສະຫວັນ ສິດທະວົງ, 18 ສະຫາຍ ວັນໄຊ ແພງສຸມມາ, 19 ສະຫາຍ ສອນໄຊ ສິດພະໄຊ. ຂໍໃຫ້ບັນດາສະຫາຍ ຂໍໃຫ້ທະຍອຍກັນຂຶ້ນມາ. 20 ສະຫາຍ ເລັດ ໄຊຍະພອນ, 21 ສະຫາຍ ວຽງສະຫວັດ ສີພັນດອນ. ກໍບໍ່ຟ້າວປານໃດກໍໄດ້ ຄ່ອຍຍ່າງຕາມສະບາຍ. 22 ສະຫາຍຮອງສາດສະດາຈານ ປະລິນຍາເອກ ພຸດ ສິມມະລາວົງ, 23 ສະຫາຍ ບຸນແຝງ ພຸມມະໄລສິດ, 24 ສະຫາຍ ທອງຈັນ ມະນີໄຊ, 25 ສະຫາຍ ພົນໂທ ກົງທອງ ພົງວິຈິດ, 26 ສະຫາຍ ພົນໂທ ວົງຄຳ ພົມມະກອນ, 27 ສະຫາຍ ບຸນຕາ ເທບພະວົງ. ຂໍຮຽນເຊີນບັນດາສະຫາຍດັ່ງກ່າວ. ເຮົາກໍລົງເລີຍເນາະ. ກອງເລຂາກອງປະຊຸມໃຫຍ່ ຂໍອະນຸຍາດຮຽນເຊີນສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ລົງສຳຜັດມື ແລະ ມອບສໍດອກໄມ້ໃຫ້ແກ່ບັນດາສະຫາຍທີ່ບໍ່ສືບຕໍ່ສະໝັກ. ຂໍຮຽນເຊີນ. ອີກເທື່ອໜຶ່ງ ຕາງໜ້າບັນດາສະຫາຍທີ່ໄດ້ຮັບການພັກຜ່ອນ ແລະ ກໍໄດ້ຮັບສໍ່ດອກໄມ້ອັນຫອມຫວນ ຈາກສະຫາຍເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ທີ່ຕາງໜ້າໃຫ້ບັນດາສະຫາຍຜູ້ແທນກອງປະຊຸມໃຫຍ່ຂອງພວກເຮົາໃນເທື່ອນີ້. ຕໍ່ໄປປະຕິບັດຕາມວາລະ ແລະ ລະບຽບການຂອງກອງປະຊຸມ, ຂ້າພະເຈົ້າຂໍຮຽນເຊີນສະຫາຍ ກີແກ້ວ ໄຂຄຳພິທູນ ຫົວໜ້າກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຂຶ້ນຜ່ານຮ່າງມະຕິກອງປະຊຸມໃຫຍ່. ຂໍຮຽນເຊີນ. ຂໍຮຽນຄະນະປະທານກອງປະຊຸມໃຫຍ່ທີ່ນັບຖື, ບັນດາທ່ານແຂກທີ່ມີກຽດ, ຜູ້ແທນກອງປະຊຸມໃຫຍ່ທີ່ນັບຖື. ຂໍອະນຸຍາດຕາງໜ້າກອງເລຂາກອງປະຊຸມໃຫຍ່ ຜ່ານຮ່າງມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ດຳເນີນຢ່າງເປັນທາງການ ແຕ່ວັນທີ 6 ເຖິງວັນທີ 8 ເດືອນມັງກອນ ປີ 2026 ທີ່ນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມໃຫຍ່ຄັ້ງນີ້ ມີຜູ້ແທນສົມບູນເຂົ້າຮ່ວມທັງໝົດ 835 ສະຫາຍ, ຍິງ 123 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທັງໝົດໃນທົ່ວປະເທດ 421,865 ສະຫາຍ, ພ້ອມດ້ວຍແຂກຖືກເຊີນເຂົ້າຮ່ວມຈຳນວນ 391 ສະຫາຍ. ກອງປະຊຸມໃຫຍ່ໄດ້ດຳເນີນພາຍໃຕ້ບັນຍາກາດແຫ່ງຄວາມສາມັກຄີເປັນເອກະພາບ, ຄວາມຟົດຟື້ນປະຕິວັດ ແລະ ຄວາມຮັບຜິດຊອບການເມືອງອັນສູງສົ່ງຂອງຜູ້ແທນກອງປະຊຸມໃຫຍ່, ຄຽງຄູ່ກັບຄວາມສົນໃຈ ແລະ ການຕິດຕາມຢ່າງໃກ້ຊິດຂອງທົ່ວສັງຄົມ. ກອງປະຊຸມໃຫຍ່ໄດ້ຄົ້ນຄວ້າຕົກລົງຮັບຮອງເອົາບັນຫາສຳຄັນຂອງພັກຂອງຊາດ ດ້ວຍຄວາມເອກະພາບສູງ ແລະ ໄດ້ສິ້ນສຸດລົງດ້ວຍຜົນສຳເລັດອັນຈົບງາມ. ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ກ່ຽວກັບການບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ, ເຊິ່ງເປັນເອກະສານສຳຄັນ, ແມ່ນທິດສະດີປະຕິວັດຂອງພັກ, ເປັນທວນໄຟເຍືອງທາງໃຫ້ແກ່ທົ່ວພັກ ແລະ ທົ່ວປວງຊົນ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ໂຄງການການເມືອງເປັນຂີດໝາຍສຳຄັນປະຫວັດສາດ, ສ່ອງໃສເຫັນຢ່າງມີຊີວິດຊີວາເຖິງການເຕີບໃຫຍ່ຂະຫຍາຍຕົວຂອງພັກເຮົາຕະຫຼອດໄລຍະ 70 ປີແຫ່ງການນຳພາພາລະກິດຕໍ່ສູ້ກູ້ຊາດ, ນຳພາພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ກໍຄືນຳພາພາລະກິດປ່ຽນແປງໃໝ່. ພ້ອມກັນນັ້ນ ໄດ້ຍົກໃຫ້ເຫັນຫົກບົດຮຽນທີ່ມີລັກສະນະເປັນກົດເກນຂອງການປະຕິວັດລາວ. ໂຄງການການເມືອງສະບັບນີ້ ກຳນົດຈຸດໝາຍ ແລະ ບາດກ້າວເດີນທີ່ເປັນພື້ນຖານໃຫ້ແກ່ການສ້າງບາດລ້ຽວທີ່ແຂງແຮງ, ທັງເປັນຍຸດທະສາດ ແລະ ວິໄສທັດຂອງພັກ ໃນພາລະກິດການບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ. ຮອດປີ 2055 ວັນສ້າງຕັ້ງພັກເຮົາຄົບຮອບ 100 ປີ, ສູ້ຊົນສ້າງປະເທດຊາດເຮົາເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າມີພື້ນຖານໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ. ເພື່ອບັນລຸຈຸດໝາຍດັ່ງກ່າວ, ໂຄງການການເມືອງໄດ້ກຳນົດ 11 ເນື້ອໃນພື້ນຖານຂອງການບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ. ສອງ, ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ເປັນເອກະພາບສູງ ຮັບຮອງເອົາລາຍງານການເມືອງທີ່ໄດ້ຕີລາຄາຢ່າງເລິກເຊິ່ງ ກົງໄປກົງມາຕໍ່ໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ໃນ 5 ປີຜ່ານມາ. ພາຍໃຕ້ການນຳພາຊີ້ນຳຂອງຄະນະບໍລິຫານງານສູນກາງພັກ, ປະເທດຊາດຂອງພວກເຮົາສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ແກ້ໄຂບັນຫາທີ່ເກີດຂຶ້ນໄດ້ໂດຍພື້ນຖານ. ເສດຖະກິດສັງຄົມຍັງຮັກສາທ່ວງທ່າເຕີບໂຕຕໍ່ເນື່ອງ, ເສດຖະກິດມະຫາພາກມີສະຖຽນລະພາບ, ສາມາດຄວບຄຸມໄດ້ເງິນເຟີ້, ການດຸ່ນດ່ຽງທາງດ້ານເສດຖະກິດຟື້ນຕົວ ແລະ ມີພື້ນຖານດີຂຶ້ນ. ບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນໄດ້ຮັບການແກ້ໄຂ ແລະ ຜ່ອນຄາຍລົງເທື່ອລະກ້າວ. ພ້ອມກັນນັ້ນ, ໄດ້ຕີລາຄາຢ່າງພາວະວິໄສຕໍ່ຂໍ້ຄົງຄ້າງ, ຂໍ້ຂາດຕົກບົກຜ່ອງຈຳນວນໜຶ່ງ ແລະ ຖອດໄດ້ຫົກບົດຮຽນແຫ່ງການນຳພາຜ່ານພຶດຕິກຳຕົວຈິງໃນໄລຍະ 5 ປີຜ່ານມາ, ເພື່ອເປັນບ່ອນອີງສຳຄັນໃນການປັບປຸງການນຳພາຊີ້ນຳ ແລະ ການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກໃນຊຸມປີຕໍ່ໜ້າ. ເພື່ອສືບຕໍ່ຍູ້ແຮງພາລະກິດບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ກອງປະຊຸມໃຫຍ່ໄດ້ວາງທິດທາງເພື່ອຜັນຂະຫຍາຍເນື້ອໃນຂອງໂຄງການການເມືອງຂອງພັກສະບັບທີ 3 ໃຫ້ເປັນລະບົບຕໍ່ເນື່ອງໜັກແໜ້ນ, ວາງທິດທາງໄລຍະແຕ່ປີ 2026 ຮອດ 2035, ສ້າງບັນດາປະຖົມປັດໄຈທີ່ຍູ້ແຮງການບູລະນະລະບອບປະຊາທິປະໄຕປະຊາຊົນໃຫ້ໄດ້ຮັບການຍົກລະດັບຂຶ້ນຢ່າງໜັກແໜ້ນ, ມີຄວາມສາມັກຄີທົ່ວປວງຊົນ, ຮັບປະກັນສະຖຽນລະພາບທາງການເມືອງ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ອຳນາດປະຊາທິປະໄຕໄດ້ຮັບການປົກປັກຮັກສາໄວ້ໄດ້ຢ່າງໝັ້ນຄົງ, ພັດທະນາເສດຖະກິດສັງຄົມຕາມທິດສີຂຽວຍືນຍົງ, ເສດຖະກິດມະຫາພາກມີສະຖຽນລະພາບ, ສຸມໃສ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ເຂັ້ມແຂງ, ປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ຮັບປະກັນຄວາມໝັ້ນຄົງ. ກອງປະຊຸມໃຫຍ່ໄດ້ຮັບຮອງເອົາ 11 ຂົງເຂດວຽກງານທີ່ມີຄວາມໜັກແໜ້ນເຂັ້ມແຂງ. ສາມ, ກອງປະຊຸມໃຫຍ່ໄດ້ສະແດງຄວາມຍ້ອງຍໍຊົມເຊີຍລັດຖະບານ ທີ່ໄດ້ຕັ້ງໜ້າປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025 ຍາດໄດ້ຜົນສຳເລັດເປັນຢ່າງດີ. ພ້ອມກັນນັ້ນກໍສະແດງຄວາມເຫັນດີເຫັນພ້ອມ ແລະ ສະໜັບສະໜູນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ໂດຍສະເພາະແມ່ນຫົກເປົ້າໝາຍໃຫຍ່ ຄື ໜຶ່ງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທ່າແຮງ ເພື່ອໃຫ້ເສດຖະກິດມີສະຖຽນລະພາບ, ຂະຫຍາຍຕົວຕໍ່ເນື່ອງ, ມີຄຸນນະພາບ, ໝັ້ນທ່ຽງ ແລະ ຍືນຍົງ, ແນໃສ່ຍູ້ແຮງການເຕີບໂຕເສດຖະກິດໃຫ້ບັນລຸ 6 ສ່ວນຮ້ອຍຕໍ່ປີຂຶ້ນໄປ. ສອງ, ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ, ສາມາດຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ. ສາມ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຕົວເມືອງ ແລະ ຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ແກ້ໄຂຄວາມຫຍຸ້ງຍາກຂອງປະຊາຊົນໃຫ້ຫຼຸດລົງເທື່ອລະກ້າວ. ສີ່, ປົກປັກຮັກສາຊັບພະຍາກອນທຳມະຊາດສິ່ງແວດລ້ອມໃຫ້ມີຄວາມຍືນຍົງ ແລະ ສາມາດກຽມພ້ອມຮັບມືກັບການປ່ຽນແປງຂອງດິນຟ້າອາກາດ ແລະ ໄພພິບັດຕ່າງໆ. ຫ້າ, ການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນຢ່າງກວ້າງຂວາງ, ມີປະສິດທິຜົນ. ຫົກ, ພັດທະນາການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ, ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ. ສີ່ໃຫຍ່, ກອງປະຊຸມໃຫຍ່ໄດ້ຮັບຮອງເອົາກົດລະບຽບພັກປະຊາຊົນປະຕິວັດລາວ ສະບັບປັບປຸງ ເພື່ອໃຫ້ສອດຄ່ອງຮັບຮອງເອົາການຈັດຕັ້ງປະຕິບັດແນວທາງການເມືອງ, ຮັບປະກັນຄວາມສາມັກຄີເປັນເອກະພາບໃນທົ່ວພັກ, ຍູ້ແຮງວຽກງານກໍ່ສ້າງພັກ, ເຮັດໃຫ້ພັກເຮົາມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ, ຍົກສູງຄວາມສາມາດນຳພາ ແລະ ບົດບາດທີ່ເຂັ້ມແຂງ, ປົກປັກຮັກສາໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ, ພັດທະນາຂຶ້ນສູ່ຄຸນນະພາບໃໝ່. ຫ້າ, ກອງປະຊຸມໃຫຍ່ໄດ້ພິຈາລະນາຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຊິ່ງໄດ້ຕີລາຄາຕໍ່ຄວາມບາກບັ່ນພະຍາຍາມ, ຄວາມເປັນເຈົ້າການປະດິດສ້າງ ໃນການເສີມຂະຫຍາຍມູນເຊື້ອ ແລະ ບົດຮຽນຂອງພັກ, ໃນການເພີ່ມທະວີຄວາມສາມັກຄີເປັນເອກະພາບສູງພາຍໃນພັກ, ເຊີດຊູຄວາມຮັບຜິດຊອບຕໍ່ປະເທດຊາດ ແລະ ປະຊາຊົນ, ຕັດສິນໃຈສູ້ຊົນຜ່ານຜ່າຄວາມຫຍຸ້ງຍາກທີ່ປະເຊີນຢູ່ຢ່າງເດັດດ່ຽວ, ສາມາດນຳພາຊີ້ນຳບົນຈິດໃຈສ້າງການຫັນປ່ຽນແຂງແຮງ, ເລິກເຊິ່ງ ແລະ ຮອບດ້ານ ທີ່ກອງປະຊຸມໃຫຍ່ຄັ້ງທີ 11 ວາງອອກໄດ້ເປັນຢ່າງດີ. ກອງປະຊຸມໃຫຍ່ເລັ່ງທວງໃຫ້ຄະນະບໍລິຫານງານສູນກາງພັກສະໄໝ 12 ຈົ່ງໄດ້ອອກແຮງເພື່ອເສີມຂະຫຍາຍຈຸດດີຢ່າງແຂງແຮງ, ພ້ອມທັງວາງມາດຕະການເດັດດ່ຽວ, ຈຳກັດແກ້ໄຂຂໍ້ຂາດຕົກບົກຜ່ອງ ແລະ ຂໍ້ຄົງຄ້າງທີ່ຜ່ານມາຢ່າງຈິງຈັງ. ຍົກສູງຄວາມສາມາດນຳພາ, ຄວາມເປັນແບບຢ່າງນຳໜ້າຂອງຄະນະບໍລິຫານງານສູນກາງພັກໃຫ້ສູງເດັ່ນຂຶ້ນ. ຫົກ, ກອງປະຊຸມໃຫຍ່ໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 12 ຊຶ່ງປະກອບດ້ວຍກຳມະການສົມບູນຈຳນວນ 73 ສະຫາຍ ແລະ ກຳມະການສຳຮອງ 15 ສະຫາຍ ເພື່ອເປັນແກ່ນສານແຫ່ງຄວາມສາມັກຄີ ແລະ ສະຕິປັນຍາຂອງພັກເຮົາ, ນຳພາທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ ຜັນຂະຫຍາຍ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ມີຜົນສຳເລັດຕົວຈິງ. ກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເປັນເອກະພາບເລືອກຕັ້ງເອົາຄະນະກຳມະການກົມການເມືອງສູນກາງພັກຈຳນວນ 13 ສະຫາຍ, ໄດ້ເລືອກເອົາກຳມະການຄະນະເລຂາທິການສູນກາງພັກຈຳນວນ 11 ສະຫາຍ. ກອງປະຊຸມໄດ້ເປັນເອກະພາບສູງ ເລືອກເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກອີກວາລະໜຶ່ງ. ໄດ້ເລືອກເອົາສະຫາຍພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ, ເລືອກເອົາສະຫາຍ ວັນໄຊ ຟອງສະຫວັນ ເປັນປະທານກວດກາ ແລະ ຮອງປະທານກວດກາອີກຈຳນວນຫົກສະຫາຍ. ເພື່ອເຮັດໃຫ້ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ຮັບການຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ກອງປະຊຸມໃຫຍ່ໄດ້ມອບໜ້າທີ່ໃຫ້ຄະນະບໍລິຫານງານສູນກາງພັກ ກໍຄືຄະນະພັກທຸກຂັ້ນ ເປັນເຈົ້າການຄົ້ນຄວ້າ, ກຳແໜ້ນ, ເຊື່ອມຊຶມ ແລະ ຜັນຂະຫຍາຍເປັນແຜນດຳເນີນງານຂອງຕົນຢ່າງລະອຽດ, ມີການຕິດຕາມ, ກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດໃຫ້ແທດເຖິງ ແລະ ເປັນປະຈຳ, ໂດຍມີການນຳພາຊີ້ນຳຢ່າງແຂງແຮງ ແລະ ລວມສູນຈາກສູນກາງພັກ. ກອງປະຊຸມໃຫຍ່ຮຽກຮ້ອງມາຍັງຄະນະພັກທຸກຂັ້ນ, ສະມາຊິກພັກ, ພະນັກງານ, ນັກຮົບ, ປະຊາຊົນລາວບັນດາເຜົ່າ, ບັນດາຊັ້ນຄົນ ແລະ ພີ່ນ້ອງຮ່ວມຊາດລາວຜູ້ຮັກຊາດ ທີ່ດຳລົງຊີວິດ ແລະ ທຳມາຫາກິນຢູ່ຕ່າງປະເທດ, ຈົ່ງໄດ້ເຊີດຊູນ້ຳໃຈຮັກຊາດ, ເສີມຂະຫຍາຍມານະຈິດປະຕິວັດ, ບາກບັ່ນສຸມໃສ່ການປະຕິບັດໜ້າທີ່, ທຳມາຫາກິນ ແລະ ສ້າງສາ, ບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຂ້າພະເຈົ້າໄດ້ສະເໜີຮ່າງມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຈົບລົງເທົ່ານັ້ນ. ຂໍຂອບໃຈ. ຂໍສະແດງຄວາມຂອບໃຈນຳສະຫາຍ ເກດແກ້ວ ໄຂຄຳພິທູນ ທີ່ໄດ້ຜ່ານກ່ຽວກັບມະຕິຂອງກອງປະຊຸມ. ຕໍ່ໄປ ຂໍສະເໜີຜູ້ແທນກອງປະຊຸມກະກຽມບັດລົງຄະແນນສຽງ ເພື່ອຮັບຮອງເອົາມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ດ້ວຍການຍົກບັດປະຊາມະຕິ. ສະເໜີບັນດາສະຫາຍຜູ້ແທນກຽມບັດປະຊາມະຕິ. ຂໍເຊີນບັນດາສະຫາຍລົງບັດປະຊາມະຕິ. ໄດ້ ຂໍຂອບໃຈ. ຂໍບັດລົງ. ໄດ້ຮັບການເຫັນດີ ເຫັນຊອບ ເຫັນພ້ອມ 100% ໃນເນື້ອໃນທັງໝົດຂອງກອງປະຊຸມຂອງພວກເຮົາໃນເທື່ອນີ້. ຖືວ່າບໍ່ມີບັດ ບໍ່ມີຜູ້ທີ່ບໍ່ຍົກບັດ. ຜ່ານການລົງປະຊາມະຕິ ເຫັນວ່າຜູ້ແທນກອງປະຊຸມໃຫຍ່ໄດ້ເຫັນດີເຫັນພ້ອມ ແລະ ມີຄວາມເປັນເອກະພາບ ໄດ້ຮັບຮອງເອົາມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຢ່າງເປັນເອກະສັນ. ອີກເທື່ອໜຶ່ງ ຂໍເຊີນຊວນບັນດາສະຫາຍຕົບມືຊົມເຊີຍ ຊົມເຊີຍ. ຂໍຂອບໃຈ. ຮຽນຄະນະປະທານ, ບັນດາສະຫາຍຜູ້ແທນກອງປະຊຸມທີ່ຮັກແພງ, ກອງປະຊຸມພວກເຮົາໄດ້ດຳເນີນມາຮອດນີ້ ກໍໃກ້ຈະສຳເລັດລົງ. ຍັງເທົ່າໃດ? ແມ່ນແລ້ວເດ. ໄຫນ? ຕາງໜ້າຕໍ່ໄປ ເຊີນກຳລັງເຂົ້າມາ ຕໍ່ໄປຈະໄດ້ຮັບການເຂົ້າອວຍພອນຊົມເຊີຍຜົນສຳເລັດຂອງກອງປະຊຸມດ້ວຍບັນດາກຳລັງຕ່າງໆ ມີກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ກ້ອນມວນຊົນຕາງໜ້າແນວລາວສ້າງຊາດ, ກ້ອນສະຫະພັນນັກຮົບເກົ່າ, ກ້ອນສະຫະພັນແມ່ຍິງ, ກ້ອນສະຫະພັນກຳມະບານລາວ ແລະ ຊາວໜຸ່ມເຍົາວະຊົນ ແລະ ສຸດທ້າຍແມ່ນກ້ອນກຳລັງຂອງຊາວນະຄອນຫຼວງວຽງຈັນ ຈະເຂົ້າສູ່ຫ້ອງປະຊຸມຂອງພວກເຮົາ ເພື່ອກຳນັບຊົມເຊີຍ ແລະ ອວຍພອນຜົນສຳເລັດຂອງກອງປະຊຸມຂອງພວກເຮົາເທື່ອນີ້. ຂໍຮຽນເຊີນ. ສະບາຍດີ ຫຼານມີຊື່ວ່າ ທ້າວພຸດທະສິນ ຄຳບຸດສະບາ ແລະ ຫຼານເອງມີຊື່ວ່າ ນາງກຸ້ມຄຳ ຈັນທະທຳ. ມື້ນີ້ພວກຫຼານທັງສອງຮູ້ສຶກພາກພູມໃຈ ແລະ ເປັນກຽດຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຊາວໜຸ່ມເຍົາວະຊົນລາວທົ່ວປະເທດຂຶ້ນອ່ານບົດກອນອວຍພອນ ຄຳນັບຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຢ່າງສຸດໃຈ. ມື້ນີ້ໃຕ້ທ້ອງຟ້າສະຫວ່າງແຈ້ງ, ແສງສ່ອງປະກາຍສີມາແລ້ວ, ລັດສະໝີໃສງາມ ຮຸ່ງເຮືອງແຮງກ້າ, ດວງສຸລິຍາເຮືອງຂຶ້ນ, ຊົມເຊີຍກອງປະຊຸມໃຫຍ່ພັກປະຊາຊົນປະຕິວັດລາວຄັ້ງທີ 12. ບັນຍາກາດຟົດຟື້ນ, ປະຊາເຊື່ອໄດ້ຊື່ນຊົມທ່ານເອີຍ. ປຸນປຽບດວງດອກໄມ້, ລະດູບານໃໝ່ໄດ້ມາເຖິງ, ແນມເບິ່ງເຮືອງເຮືອງແສງ, ສ່ອງນະພາພາຍພື້ນ, ເຫັນໝູ່ຊຸມຊາວເຊື້ອ, ປະຊາລາວບັນດາເຜົ່າເຮົາເອີຍ, ເຕົ້າຕອມໂຮມຮ່ວມສ້າງ, ຂະບວນບັ້ນກໍ່ແປງແທ້ແລ້ວ. ບັດນີ້ຮຽມຊິຈາບ່ອນແຈ້ງ, ຜົນງານເດັ່ນຂອງພັກ, ວາງແນວທາງນຳພາ, ຄາດຄະເນໝາຍໄວ້, ເວົ້າບ່ອນມັນໃສແຈ້ງ, ພັກນຳພາປ່ຽນແປງໃໝ່, ໄຂປະຕູເປີດກວ້າງ, ເມືອງລາວໄດ້ຮຸ່ງເຮືອງແທ້ນາ. ພັກສະຫຼາດປາດເປື້ອງ, ການເມືອງໃໝ່ທັນສະໄໝ, ຫັນກົນໄກຕາມຍຸກ, ປ່ຽນແປງໄຂກວ້າງ, ກຳນະໂຍບາຍພ້ອມ, ວິທີການທີ່ໃສສ່ອງ, ດ້ວຍແນວທາງທີ່ຖືກຕ້ອງ, ຊື່ສຽງລາວປະກາດກ້ອງ, ສາກົນຍ້ອງຜ່ອງນິຍົມທ່ານເອີຍ. ພັກປະຊາຊົນປະຕິວັດລາວບັນລຸໄດ້ຜົນງານໃຫຍ່ຫຼາຍປະການ, ບົດບາດການນຳພາຂອງພັກໄດ້ຮຸ່ງແຮງແສງກ້າ, ປວງປະຊາຊົນໄດ້ເປັນເຈົ້າ, ຄືປັດໄຈກຳລັງໃຫຍ່, ພັກນຳພາກ້າວໄປ, ເປັນໃຈດຽວພຳພ້ອມ, ແປງບ້ານໃຫ້ຮຸ່ງເຮືອງທ່ານເອີຍ. ພັກກຳນົດບ່ອນເບື້ອງ, ຊີ້ສ່ອງແນວທາງ, ແຈ້ງຄັກດີປານຫຍັງ, ບ່ອນດຶງເດີນໄປໜ້າ. ພັກວ່າສືບຕໍ່ນຳພາສ້າງ, ສັງຄົມນິຍົມບໍ່ແປປ່ຽນ, ມີມະຕິຂຽນບົ່ງໄວ້, ໃສແຈ້ງບໍ່ເຊື່ອງອຳທ່ານເອີຍ. ກຳມະຕິໃຫ້ແໜ້ນ, ບົດບາດພັກນຳພາ, ພັກປະຊາຊົນປະຕິວັດລາວ, ເຊີດຊູໃຫ້ສູງພົ້ນ ບົນຫຼັກການນຳໜ້າ ພັກນຳພາປ່ຽນແປງໃໝ່ ມີຄາດໝາຍວ່າໄວ້ ນຳພາລາວຫຼຸດຜ່ານພົ້ນຄວາມຈົນດ້ອຍພັດທະນາແທ້ແລ້ວ. ພັກນຳພາກໍ່ສ້າງ ແຂງແກ່ນເປັນແກນນຳ ວິລະກຳບັນທຶກ ແຜ່ນດິນບໍ່ໄລ່ລ້າງ ວາງແນວທາງໃສແຈ້ງ ທັງປົວແປງສ້າງກໍ່ ພັກຈັດຕັ້ງນຳພາ ໄຊຊະນະຮອບດ້ານ ເມືອງບ້ານພັດທະນາແທ້ແລ້ວ. ພັກນຳພາກຽດກ້ອງ ພາຍໃນຊາດທັງສາກົນ ມີຜົນງານສັນລະເສີນ ກຽດຕິຄຸນຍໍຍ້ອງ ລາວທັງຜອງເໜືອໃຕ້ ດີໃຈຊົມຊື່ນ ຊົມເຊີຍເຊັງຊາເວົ້າ ລືເທົ້າທົ່ວແຜ່ນດິນ. ບຸນຄຸນພັກນຳພາສະຫຼາດລ້ຳ ເຊັງຊາດັງໄກ ທັງສ່ອງໃສແນວທາງ ຊາດປະຊາໝາຍມຸ່ງ ສູງສົ່ງບຸນຄຸນລົ້ນ ເຫຼືອຄະນານັບອ່ານ ຜ່ານເສັ້ນທາງຍາວຍິ່ງເຍີນ ເດີນກ້າວສູ່ສະໄໝທ່ານເອີຍ. ມື້ນີ້ຂໍອວຍພອນໄຊບອນບັ້ນ ກອງປະຊຸມໃຫຍ່ຂອງພັກຄັ້ງທີ 12 ຈົ່ງສຳເລັດຜົນດັ່ງປະສົງໝາຍມຸ່ງ ກ້າວດຸ່ງເດີນໄປໜ້າ ປວງປະຊາໃຫ້ພ້ອມພຳ ນຳພາຊາດກ້າວໄປ ທັນສະໄໝພຸ່ງພົນ ຈະເລີນກ້າວວັດທະນາ. ຂໍໃຫ້ພັກຜູ້ຍິ່ງໃຫຍ່ເລີດລ້ຳ ຈົ່ງຍືນຍິ່ງຍູສະຖຽນ ເຮືອງເຮືອງໃສ ດັ່ງພະຈັນເພັງແຈ້ງ ປວງຊົນລາວຍໍມືນ້ອມ ຖວາຍພອນໄຊຍູ້ສົ່ງ ຂໍໃຫ້ຊາດໝັ້ນຄົງ ພັກປະຊາຊົນປະຕິວັດລາວ ຈົ່ງຍືນຍົງຢູ່ຄ້ຳ ນຳພາປະເທດຊາດກ້າວ ໄປເຖິງບ້ານບ່ອນໝາຍພຸ້ນຖອນ. ຂໍຂອບໃຈ. ຕາງໜ້າຄະນະປະທານ ກໍຄືຜູ້ແທນກອງປະຊຸມ ຂໍສະແດງຄວາມຂອບອົກຂອບໃຈຢ່າງສຸດເຊິ່ງ ມາຍັງກອງກຳລັງ ແລະ ຕາງໜ້າຈາກກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ກ້ອນມວນຊົນ, ຕາງໜ້າແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ສະຫະພັນແມ່ຍິງ, ສະຫະພັນກຳມະບານລາວ, ຊາວໜຸ່ມປະຊາຊົນປະຕິວັດລາວ ແລະ ເຍົາວະຊົນ ແລະ ຊາວນະຄອນຫຼວງວຽງຈັນ ທີ່ໄດ້ນຳເອົາມິດຈິດມິດໃຈແຫ່ງຄວາມເຊື່ອໝັ້ນຕໍ່ກອງປະຊຸມໃຫຍ່ຂອງພັກຂອງພວກເຮົາໃນເທື່ອນີ້ ທີ່ໄດ້ເຂົ້າມາຄຳນັບອວຍພອນຜົນສຳເລັດກອງປະຊຸມໃຫຍ່. ຂໍອວຍພອນໃຫ້ບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ເປັນກຳລັງແຮງສັງລວມຂອງພັກ ເພື່ອພ້ອມກັນຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດຂອງພັກ ໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວເຂັ້ມແຂງຂຶ້ນເລື້ອຍໆ. ພວກເຮົາຂໍສະແດງຄວາມຂອບໃຈ ແລະ ຂໍຊົມເຊີຍອີກເທື່ອໜຶ່ງ, ຂໍຊົມເຊີຍ. ຄະນະປະທານທີ່ເຄົາລົບ, ບັນດາສະຫາຍຜູ້ແທນກອງປະຊຸມທີ່ນັບຖື, ຕໍ່ໄປນີ້ຂໍຖືເປັນກຽດຢ່າງສູງ ຂໍຮຽນເຊີນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານພັກປະຊາຊົນປະຕິວັດລາວ ກ່າວປິດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຢ່າງເປັນທາງການ ແລະ ມອບໃຫ້ຄະນະຈັດຕັ້ງພິທີສືບຕໍ່ດຳເນີນຕໍ່ໄປ. ຂໍຮຽນເຊີນ. ນ້ອມນະມັດສະການພະເຖລານຸເຖລະ, ຮຽນຄະນະປະທານ, ບັນດາສະຫາຍຜູ້ແທນ ແລະ ແຂກທີ່ມີກຽດທັງຫຼາຍ. ນັບແຕ່ວັນທີ 6 ມັງກອນ 2026 ເປັນຕົ້ນມາ, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວ ມີຄວາມປີຕິຍິນດີ ແລະ ມ່ວນຊື່ນ ຫັນໜ້າເຂົ້າສູ່ກອງປະຊຸມໃຫຍ່ ແລະ ພ້ອມກັນຕິດຕາມຢ່າງຈົດຈ່ອຕໍ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງແມ່ນເຫດການການເມືອງສຳຄັນອີກບັ້ນໜຶ່ງ ບັນທຶກໄວ້ໃນໜ້າປະຫວັດສາດຂອງພັກເຮົາ ກໍຄືຂອງຊາດເຮົາ. ດ້ວຍຄວາມຮັບຜິດຊອບການເມືອງອັນສູງສົ່ງຂອງບັນດາສະຫາຍຜູ້ແທນ, ມາຮອດເວລານີ້ ກອງປະຊຸມໃຫຍ່ຂອງພວກເຮົາໃກ້ຈະສິ້ນສຸດລົງດ້ວຍຜົນສຳເລັດອັນສະຫງ່າງາມ. ກອງປະຊຸມໃຫຍ່ໄດ້ຄົ້ນຄວ້າພິຈາລະນາຢ່າງເລິກເຊິ່ງ ແລະ ມີຄວາມເປັນເອກະພາບຢ່າງສົມບູນ ແລະ ເປັນເອກະສັນຕົກລົງຮັບຮອງເອົາທຸກໆບັນຫາທີ່ຍົກຂຶ້ນໃນລະບຽບວາລະຂອງກອງປະຊຸມໃຫຍ່ທຸກປະການ. ພິເສດແມ່ນການຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ເຊິ່ງຈະໄດ້ເປັນໂຄງການການເມືອງທີ່ຊີ້ທາງເດີນໃຫ້ພັກເຮົາ, ປວງຊົນລາວບັນດາເຜົ່າ ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ ເປັນລະບອບການເມືອງທີ່ໄດ້ມາຈາກປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນນັ້ນ ໃຫ້ໜັກແໜ້ນເຂັ້ມແຂງຍິ່ງໆຂຶ້ນ. ນັ້ນ ເປັນການຢືນຢັນຕື່ມອີກ ກ່ຽວກັບຄວາມເດັດດ່ຽວໜຽວແໜ້ນ ຕໍ່ອຸດົມການອັນສູງສົ່ງຂອງພັກ, ກໍຄືຄວາມຕັດສິນໃຈຍຶດໝັ້ນຢ່າງສະເໝີຕົ້ນສະເໝີປາຍ ຕໍ່ທາດແທ້ປະຕິວັດ ແລະ ມູນເຊື້ອອັນສະຫງ່າງາມຂອງພັກເຮົາ ໃນການນຳພາປະເທດຊາດສູ່ຄວາມວັດທະນາຖາວອນ. ເພື່ອເຮັດໃຫ້ໂຄງການການເມືອງຂອງພັກໄດ້ຮັບການຈັດຕັ້ງປະຕິບັດ ໄດ້ຮັບການຜັນຂະຫຍາຍເຂົ້າສູ່ລວງເລິກນັ້ນ, ກອງປະຊຸມຄັ້ງນີ້ໄດ້ຮັບຮອງເອົາທັດສະນະເນື້ອໃນການຕີລາຄາໝາກຜົນຂອງການປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກເຮົາໃນເກືອບ 40 ປີທີ່ຜ່ານມາ ແລະ ການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ເພື່ອສະຫຼຸບຖອດຖອນບົດຮຽນ ແລະ ສືບຕໍ່ວາງຈຸດໝາຍ ເພື່ອນຳພາພາລະກິດປະຕິວັດຮອດປີ 2055. ຍຸດທະສາດການພັດທະນາໄລຍະ 10 ປີ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໃຫ້ມີພື້ນຖານອັນໜັກແໜ້ນ ສຳລັບການກ້າວເດີນຕໍ່ໄປຂອງປະເທດຊາດນັ້ນ ຖືເປັນຂີດໝາຍສຳຄັນປະຫວັດສາດທີ່ພັກເຮົາ ກໍຄືການນຳພັກເຮົາຮຸ່ນນີ້ ໄດ້ມີຄວາມມຸ່ງໝັ້ນ ແລະ ສ້າງພື້ນຖານປະໄວ້ໃຫ້ຮຸ່ນສືບທອດຂອງພັກເຮົາ ເພື່ອສືບຕໍ່ດຳເນີນພາລະກິດປະຕິວັດສູ່ຈຸດໝາຍທີ່ວາງໄວ້ຢ່າງໜັກແໜ້ນ. ບັນດາສະຫາຍທີ່ຮັກແພງ, ກອງປະຊຸມໃຫຍ່ຂອງພັກເຮົາໄດ້ເປັນເອກະພາບໃນລະດັບສູງ ຮັບຮອງເອົາກົດລະບຽບຂອງພັກສະບັບປັບປຸງ ເຊິ່ງເປັນທຳມະນູນ ແມ່ນແນວທາງການຈັດຕັ້ງ ແລະ ການເຄື່ອນໄຫວຂອງພັກເຮົາ ທີ່ໄດ້ຮັບການບູລະນະໃຫ້ສອດຄ່ອງກັບໂຄງການການເມືອງ ກໍຄືແນວທາງການເມືອງໃນເງື່ອນໄຂໃໝ່ທີ່ກອງປະຊຸມໃຫຍ່ຄັ້ງນີ້ໄດ້ວາງອອກ. ອັນສຳຄັນອັນໜຶ່ງ, ກອງປະຊຸມໃຫຍ່ໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກຊຸດໃໝ່ ທີ່ມີການສົມທົບຢ່າງກົມກຽວຂອງໂຄງປະກອບບຸກຄະລາກອນທີ່ເໝາະສົມ ລະຫວ່າງຮຸ່ນຄົນອາຍຸກະສຽນ, ເພດ, ເຜົ່າ, ບັນລຸໄດ້ຕາມມາດຖານ ແລະ ເງື່ອນໄຂທີ່ວາງອອກ. ເປັນຜູ້ມີມານະຈິດປະຕິວັດບຸກ. ກອງປະຊຸມໃຫຍ່ຂອງພວກເຮົາເຊື່ອໝັ້ນວ່າ ບັນດາສະຫາຍກຳມະການສູນກາງພັກຊຸດນີ້ ຈະສືບຕໍ່ເປັນຄະນະນຳຍຸດທະສາດທີ່ເຂັ້ມແຂງຂອງພັກ, ສາມາດປະຕິບັດໜ້າທີ່ການເມືອງຂອງຕົນໄດ້ເປັນຢ່າງດີ. ບັນດາສະຫາຍທີ່ໄດ້ຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກຄັ້ງທີ 12 ຕ້ອງຖືວ່າເປັນກຽດສັກສີຂອງຕົນ, ແຕ່ກໍຕ້ອງເຂົ້າໃຈດີວ່າ ນີ້ແມ່ນການມອບໝາຍພາລະໜ້າທີ່ອັນໜັກໜ່ວງ, ເຕັມໄປດ້ວຍຄວາມທ້າທາຍທົດສອບຮອບດ້ານ ເພື່ອໃຫ້ສືບຕໍ່ແບກຫາບພາລະກິດປະຕິວັດຂອງພັກເຮົາໃນອີກ 5 ປີຕໍ່ໜ້າ, ທັງເປັນຫຼັກແຫຼ່ງແກ່ນສານແຫ່ງຄວາມສາມັກຄີເປັນເອກະພາບພາຍໃນພັກ ແລະ ໃນສັງຄົມ, ນຳພາຊີ້ນຳການຈັດຕັ້ງປະຕິບັດມະຕິ 12 ຂອງພັກໃຫ້ບັນລຸຄາດໝາຍທີ່ວາງໄວ້. ຄະນະປະທານ, ບັນດາທ່ານ, ບັນດາແພງທັງຫຼາຍ, ກອງປະຊຸມໃຫຍ່ຂອງພັກເຮົາໄດ້ຮັບຜົນສຳເລັດຢ່າງຈົບງາມ, ອັນໄດ້ຢັ້ງຢືນຢ່າງຈະແຈ້ງເຖິງຄວາມສາມັກຄີເປັນເອກະພາບສູງ ແລະ ຄວາມຮັບຜິດຊອບຢ່າງເຕັມປ່ຽມຂອງພັກເຮົາໃນການຕົກລົງບັນຫາທີ່ສຳຄັນ ແລະ ເປັນພື້ນຖານຂອງພັກ, ຂອງການປະຕິວັດ ແລະ ຊະຕາກຳຂອງປະເທດຊາດພວກເຮົາ. ຜົນສຳເລັດຂອງກອງປະຊຸມໃຫຍ່ໄດ້ຢືນຢັນເຖິງມານະຈິດປະຕິວັດທີ່ໜຽວແໜ້ນ ແລະ ທັດສະນະຫຼັກໝັ້ນຊົນຊັ້ນກຳມະກອນຂອງພັກ ທີ່ຍາມໃດກໍຈົງຮັກພັກດີຕໍ່ຜົນປະໂຫຍດຂອງຊາດ ແລະ ຂໍຄວາມມຸ່ງມາດປາດຖະໜາຂອງປະຊາຊົນບັນດາເຜົ່າ. ພ້ອມກັນນັ້ນ ກໍສ່ອງແສງໃຫ້ເຫັນເຖິງຄວາມບຸກບືນສູ້ຊົນ ແລະ ຄວາມຮັບຜິດຊອບສູງຂອງຜູ້ແທນກອງປະຊຸມໃຫຍ່ ທຸກສະຫາຍ ກໍຄືທຸກພາກສ່ວນທີ່ໄດ້ຕັ້ງໜ້າກະກຽມ ເຮັດໃຫ້ກອງປະຊຸມໃຫຍ່ຄັ້ງນີ້ສາມາດດຳເນີນມີຜົນສຳເລັດເປັນຢ່າງດີ. ກອງປະຊຸມໃຫຍ່ຂໍສະແດງຄວາມຂອບອົກຂອບໃຈຕໍ່ທຸກພາກສ່ວນຂອງພະນັກງານ, ສະມາຊິກພັກ, ນັກປະຕິວັດອາວຸໂສ, ແທນຂອງປະຊາຊົນບັນດາເຜົ່າ ແລະ ບັນດາຊັ້ນຄົນ, ພາກທຸລະກິດ, ທັງພາກລັດ ແລະ ເອກະຊົນ, ລວມທັງເຖິງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສື່ມວນຊົນທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການກະກຽມວຽກງານຮອບດ້ານໃຫ້ແກ່ກອງປະຊຸມໃຫຍ່ຄັ້ງນີ້ ແລະ ໄດ້ນຳເອົາການສະໜັບສະໜູນອຸ້ມຊູທາງດ້ານວັດຖຸ, ຈິດໃຈ ມາສູ່ກອງປະຊຸມໃຫຍ່ຂອງພວກເຮົາ. ຂໍສະແດງຄວາມຂອບໃຈຢ່າງຈິງໃຈໄປຍັງບັນດາພັກອ້າຍນ້ອງ ແລະ ພັກການເມືອງຕ່າງໆໃນໂລກ ທີ່ໄດ້ສົ່ງສານອວຍພອນ, ສະແດງຄວາມຄຳນັບຊົມເຊີຍ ແລະ ໃຫ້ການສະໜັບສະໜູນຕໍ່ກອງປະຊຸມໃຫຍ່ຂອງພັກພວກເຮົາໃນຄັ້ງນີ້ ທີ່ສະແດງອອກເຖິງນ້ຳໃຈສາກົນອັນຜ່ອງໃສ ແລະ ເປັນການປຸກລະດົມກຳລັງໃຈໃຫຍ່ຫຼວງຕໍ່ກອງປະຊຸມໃຫຍ່ ແລະ ຕໍ່ພັກປະຊາຊົນປະຕິວັດລາວຂອງພວກເຮົາ. ບັນດາສະຫາຍທີ່ນັບຖືຮັກແພງທັງຫຼາຍ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກເຮົາໄດ້ສຳເລັດລົງຢ່າງຈົບງາມແລ້ວ, ແຕ່ພວກເຮົາຍັງຕ້ອງມີຄວາມຮັບຜິດຊອບສູງ ແລະ ເອົາຈິງເອົາຈັງຕໍ່ການຈັດຕັ້ງຜັນຂະຫຍາຍແນວທາງແຜນນະໂຍບາຍທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກໃຫ້ປາກົດຜົນເປັນຈິງ. ພັກເຮົາມີເສັ້ນທາງກ້າວເດີນທີ່ຍາວໄກ, ອຸດົມການ ແລະ ຈຸດໝາຍສັງຄົມນິຍົມ ບໍ່ອາດຈະເກີດເປັນຈິງໄດ້ດ້ວຍຕົວມັນເອງ ຖ້າບໍ່ມີສະມາຊິກພັກທີ່ປອດໃສ, ເຂັ້ມແຂງ, ໜັກແໜ້ນ, ເປັນຫຼັກແຫຼ່ງ, ເປັນຜູ້ນຳພາ. ສະນັ້ນ, ຂໍຮຽກຮ້ອງມາຍັງທົ່ວພັກ, ໂດຍສະເພາະບັນດາສະຫາຍກຳມະການສູນກາງພັກສະໄໝທີ 12 ທີ່ໄດ້ຮັບຄວາມໄວ້ວາງໃຈຈາກກອງປະຊຸມໃຫຍ່ຄັ້ງນີ້, ຈົ່ງເຊີດຊູມານະຈິດປະຕິວັດ, ຄວາມຮັບຜິດຊອບການເມືອງ, ຍົກສູງຄວາມເປັນແບບຢ່າງນຳໜ້າ, ຝຶກຝົນຫຼໍ່ຫຼອມຕົນເອງຮອບດ້ານ, ປັບປຸງແບບແຜນການນຳພາ, ແບບແຜນວິທີເຮັດວຽກໃຫ້ຖືກຕ້ອງສອດຄ່ອງ ແລະ ແທດກັບຕົວຈິງ, ເພື່ອນຳພາການຈັດຕັ້ງປະຕິບັດແນວທາງແຜນນະໂຍບາຍທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກໃຫ້ມີຜົນສຳເລັດ. ຄະນະພັກແຕ່ລະຂັ້ນ ຈົ່ງພ້ອມກັນເສີມຂະຫຍາຍຄວາມເປັນເຈົ້າ ໃນການຜັນຂະຫຍາຍແນວທາງແຜນນະໂຍບາຍທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກຢ່າງປະດິດສ້າງ ແລະ ປຸກລະດົມມະຫາຊົນ ຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃຫ້ກວ້າງຂວາງ, ເລິກເຊິ່ງ ແລະ ຕໍ່ເນື່ອງ, ເພື່ອເລັ່ງໃສ່ສ້າງການແຂ່ງຂັນ ແລະ ການສ້າງກຳລັງແຮງໃຫ້ແກ່ການພັດທະນາປະເທດຊາດໃນຊຸມປີຕໍ່ໜ້າ. ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍແນວທາງປ່ຽນແປງໃໝ່ອັນຖືກຕ້ອງ, ກໍຄືບົດຮຽນພຶດຕິກຳຕົວຈິງທີ່ໄດ້ຜ່ານການທົດສອບ ແລະ ໄດ້ຮັບຜົນມາເປັນຢ່າງດີແລ້ວ, ບວກກັບແນວທາງທີ່ພັກວາງອອກໃນກອງປະຊຸມໃຫຍ່ຄັ້ງນີ້ ດ້ວຍການເສີມຂະຫຍາຍມູນເຊື້ອອັນດີງາມຂອງພັກ ແລະ ຂອງຊາດ, ຕິດພັນກັບການຍົກສູງນ້ຳໃຈຮັກຊາດ, ຈິດໃຈເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງຂອງປວງຊົນລາວທັງຊາດ, ດ້ວຍການສະໜັບສະໜູນຮ່ວມມືຂອງປະເທດອ້າຍນ້ອງເພື່ອນມິດທີ່ຢູ່ໃກ້ ແລະ ຢູ່ໄກຢູ່ໃນໂລກ, ອົງການຈັດຕັ້ງສາກົນຕ່າງໆ, ພາລະກຳປະຫວັດສາດຂອງພັກເຮົາ ທີ່ຕອບສະໜອງຄວາມມຸ່ງມາດປາດຖະໜາຂອງປະຊາຊົນລາວບັນດາເຜົ່າ ທີ່ຈະນຳເອົາປະເທດຊາດກ້າວຂຶ້ນສູ່ຈຸດໝາຍປາຍທາງ ທີ່ຈະໄດ້ຮັບການຈັດຕັ້ງປະຕິບັດໃຫ້ສຳເລັດຜົນຢ່າງແນ່ນອນ. ໃນທ່າມກາງບັນຍາກາດທີ່ມີຄວາມໝາຍສຳຄັນທາງປະຫວັດສາດຄັ້ງນີ້ ແລະ ປ່ຽມລົ້ນໄປດ້ວຍນ້ຳໃຈຟົດຟື້ນປະຕິວັດບຸກ, ໃນນາມປະທານກອງປະຊຸມໃຫຍ່, ຂ້າພະເຈົ້າຂໍປະກາດປິດກອງປະຊຸມ ໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ກອງປະຊຸມໃຫຍ່ຂໍສະແດງຄວາມຂອບໃຈຢ່າງສຸດຊຶ້ງ ຕໍ່ການກ່າວສຸນທອນພົດປິດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໃນມື້ນີ້. ຕໍ່ໄປຂໍມອບໃຫ້ຄະນະຈັດຕັ້ງພິທີດຳເນີນຕໍ່ຕາມລະບຽບການ. ຂໍຮຽນເຊີນ. ນ້ອມນະມັດສະການພະເຖລານຸເຖລະ, ຄະນະປະທານ, ແຂກທີ່ມີກຽດ, ຜູ້ແທນກອງປະຊຸມໃຫຍ່ທີ່ນັບຖື. ມາຮອດນີ້ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈະໄດ້ອັດລົງຢ່າງຈົບງາມດ້ວຍຜົນສຳເລັດເປັນຢ່າງດີ. ຕໍ່ໄປ ຂໍຮຽນເຊີນບັນດາທ່ານບັນດາສະຫາຍ, ຄະນະປະທານ, ແຂກທີ່ມີກຽດ, ຜູ້ແທນກອງປະຊຸມໃຫຍ່ ຢືນຂຶ້ນເພື່ອເຄົາລົບທຸງ. ຂໍຂອບໃຈ, ເຊີນບັນດາທ່ານນັ່ງລົງ. ບັນດາສະຫາຍໃນຄະນະປະທານ, ແຂກທີ່ມີກຽດ ແລະ ຜູ້ແທນກອງປະຊຸມໃຫຍ່ທີ່ນັບຖື, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໄດ້ສຳເລັດລົງຢ່າງຈົບງາມ ແລະ ຄົບຖ້ວນສົມບູນ. ຂ້າພະເຈົ້າຕາງໜ້າໃຫ້ກອງປະຊຸມໃຫຍ່ ແລະ ກອງເລຂາກອງປະຊຸມໃຫຍ່ ຂໍສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຢ່າງລົ້ນເຫຼືອມາຍັງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ທີ່ໄດ້ໃຫ້ກຽດເຂົ້າຮ່ວມເປັນປະທານ ແລະ ໃນໂອກາດສະຫງ່າລາສີນີ້. ທ່ານຜູ້ຊົມທີ່ເຄົາລົບ, ໃນຂະນະນີ້ທ່ານກຳລັງໃຫ້ກຽດຕິດຕາມຮັບຊົມພິທີປິດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ເຊິ່ງກໍໄດ້ເລີ່ມມາຕັ້ງແຕ່ເວລາ 14 ໂມງເປັນຕົ້ນມາ, ດຳເນີນມາຮອດນີ້ກໍໃກ້ຈະສິ້ນສຸດລົງແລ້ວ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃນຄັ້ງນີ້ດຳເນີນໄປເປັນເວລາ 3 ວັນ ແລະ ໃນ 3 ວັນນີ້ເປັນຂີດໝາຍໃໝ່, ເປັນປະຫວັດສາດທີ່ປວງຊາດທັງຊາດຈະຕ້ອງໄດ້ຈາລຶກໄວ້ ແລະ ຕໍ່ຈາກນີ້ໄປຈະແມ່ນການ ທີ່ປະເທດລາວຂອງພວກເຮົານັ້ນຈະໄດ້ມີການພັດທະນາທີ່ດີຂຶ້ນໃນແຕ່ລະກ້າວ. ເຈົ້າ ແມ່ນແລ້ວທ່ານຜູ້ຊົມທີ່ເຄົາລົບ ແລະ ກອງປະຊຸມໃນມື້ນີ້ກໍໄດ້ເລືອກເອົາຄະນະບໍລິຫານງານສູນກາງພັກສະໄໝທີ 12 ຂອງພັກປະຊາຊົນປະຕິວັດລາວ ມີທັງໝົດ 88 ສະຫາຍ, ຍິງ 13 ສະຫາຍ, ກຳມະການສົມບູນສູນກາງພັກ 73 ສະຫາຍ, ຍິງ 12 ສະຫາຍ ແລະ ກຳມະການສຳຮອງ 15 ສະຫາຍ. ນອກຈາກນີ້ ກອງປະຊຸມຄັ້ງນີ້ກໍໄດ້ຮັບຮອງເອົາສີ່ເອກະສານທີ່ສຳຄັນຂອງພັກ, ນັ້ນກໍຄືໂຄງການການເມືອງສະບັບທີ 3 ຂອງພັກປະຊາຊົນປະຕິວັດລາວ, ລາຍງານການເມືອງຂອງພັກ ສູນກາງບໍລິຫານງານຂອງພັກສະໄໝທີ 11, ແຜນການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງພັກ, ຮ່າງກົດລະບຽບຂອງພັກປະຊາຊົນປະຕິວັດລາວທີ 12 ຂອງພັກ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ນີ້ ແມ່ນໄດ້ເຫັນດີເປັນເອກະພາບເລືອກຕັ້ງເອົາສະຫາຍ ທອງລຸນ ສີສຸລິດ ຄະນະບໍລິຫານງານສູນກາງພັກ, ກົມການເມືອງສູນກາງພັກ, ຄະນະເລຂາສູນກາງພັກສະໄໝທີ 12 ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ນອກຈາກນີ້ກອງປະຊຸມໄດ້ເລືອກຕັ້ງເອົາສະຫາຍພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ເຈົ້າ, ທ່ານຜູ້ຊົມ, ມາຮອດນີ້ເວລາຂອງການຖ່າຍທອດສົດກໍໃກ້ຈະສິ້ນສຸດລົງແລ້ວ, ກໍຕ້ອງຂໍຂອບໃຈທີ່ຜູ້ທີ່ໃຫ້ການສະໜັບສະໜູນການຖ່າຍທອດສົດໃນຄັ້ງນີ້, ບໍລິສັດລາວໂທລະຄົມມະນາຄົມມະຫາຊົນສື່ສານອິນເຕີເນັດ ສະໜອງອິນເຕີເນັດໃນການຖ່າຍທອດສົດຂອງພວກເຮົາໃນຄັ້ງນີ້ ແລະ ກໍຕ້ອງຂໍຂອບໃຈກົມສື່ສານກະຊວງປ້ອງກັນຄວາມສະຫງົບ ທີ່ສະໜອງອຸປະກອນການສື່ສານໃນການຖ່າຍທອດສົດໃນຄັ້ງນີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດດ້ວຍດີສະເໝີມາ. ຜິດພາດປະການໃດ, ຂ້າພະເຈົ້າທັງສອງ ພ້ອມດ້ວຍທີມງານຖ່າຍທອດສົດໂທລະພາບແຫ່ງຊາດລາວ ຂໍອະໄພ ນະ ທີ່ນີ້ ແລະ ມື້ນີ້ຂ້າພະເຈົ້າທັງສອງ ພ້ອມດ້ວຍທີມງານຖ່າຍທອດສົດໂທລະພາບແຫ່ງຊາດລາວ ລາທ່ານຜູ້ຊົມໄປກ່ອນ. ຕໍ່ໄປເຊີນທ່ານຕິດຕາມຮັບຊົມລາຍການອອກອາກາດປົກກະຕິຈາກທາງສະຖານີ. ສະບາຍດີ. ສະບາຍດີ.